ເຮີ້ຍ ຈຸດປຽກເຮົາ ຜ້າຊັກແລ້ວເນາະ. ໂອ້ ເບິ່ງດູ ເອົາມາສຳຜັດເບິ່ງດູ. ປະໂທ ຜ້າຫຼືແມ່ນຫຍັງອັນນີ້? ຊັກແລ້ວບໍ່? ຊັກແລ້ວ. ດົມເບິ່ງດູ ເປັນຈັ່ງໃດ? ທຳມະດາ. ຫອມບໍ່? ຮະ? ໄດ້ໃສ່ແຟັບຢູ່ບໍ່? ໃສ່. ໃສ່. ເອົາໄປ. ດຽວຊິໄປເຮັດພາສປອດໃຫ້ຈົວ. ຜູ້ໃດໄດ້ຊິໄປເຮັດພາສປອດ? ປຽກກໍເຮັດ. ເຮັດທ່າລາສີ ຕ້ອງຫຼຽວຊ້າຍຫຼຽວຂວານະ. ຢ້ານ. ອ່ານຢູ່ບໍ່ເດ້ ຄົນເຄີຍສະບາຍ ໄປເຈີລຳບາກໜ້ອຍໜຶ່ງກໍຢ້ານວ່າຕາວັນກັນເບິດ ໄປບໍ່ຈັກ. ໃຜໃດຊິຢາກໄປ? ມື້ວັນທີ 16 17 18 ພະອາຈານໄປຊຽງລາຍ ເອົາຈວນໜຶ່ງໄປນຳ. ໄປຢູ່ປຽກ ໄປ. ດຽວເຮັດພາສປອດເນາະ ແຕ່ລະອົງແຕ່ລະ ເງິນທີ່ໄດ້ມາເຮັດໄດ້. ເງິນສະໝູ ຜູ້ໃດຢາກເຮັດໄປ. ພາສປອດເທົ່າໃດລະວະ? ລ້ານໜຶ່ງວະ? ກໍຊິໄປຊຽງຮາຍນະ. ເອົາ ໄປ ສົມມຸດຖ້າໄປຊຽງລາຍນີ້ ຖ້າໄປກິດນິມົນຢູ່ໄທນີ້ ໄປຄັ້ງໜຶ່ງເຂົາກໍຖວາຍແລ້ວ ໄດ້ເກີນອັນພາສປອດ. ໄປຢູ່ບໍ່ປຽກ? ລົງທຶນແດ່ຕິ. ຊິໄດ້ພາໄປ ໄປເຮືອນບ້ານແມ່ສິລິ ໄປຈັງຫວັດຊຽງລາຍ ບ້ານແມ່ສິລິຢູ່ພຸ້ນ. ດຽວແຊໄປໃນເຟສບຸກກັນ. ມື້ນີ້ສວດທຳມະຈັກໄດ້ມື້ນີ້ ສວດທຳມະຈັກກັບປະວັດຕະນະສູດ. ເມື່ອຄືນນີ້ເຮົາຟັງເລື່ອງຫຍັງ? ຮະ? ເຮົາຟັງເລື່ອງຫຍັງ? ຈື່ໄດ້ບໍ່? ນາງຫຍັງ? ໂອ້ຍ ວິສາຂາຊະ. ຈື່ບໍ່? ຜູ້ໃດຈື່ເດອັນນະ? ຜູ້ໃດຈື່ແດ່? ຮະ? ຖ້າຜູ້ໃດຈື່ໄດ້ນີ້ມີຄະແນນໄດ໋. ທຳມະບົດພາກ 1. ຫື? ເລື່ອງຈັກຂຸບານ ເລື່ອງຈັກຂຸບານ. ຈັກຂຸບານນີ້ ຈັກຂຸນີ້ແປວ່າຫຍັງ? ຈັກຂຸແປວ່າຕາ. ພະຜູ້ຕາບອດ ອ້າຍສີທວນເມື່ອຄືນນີ້ ຈົນສົມບັງໄດ້ໄປນັ່ງບໍ່ເມື່ອຄືນນີ້? ໂອ້ ຕ້ອງໄປນັ່ງເດ້ ເຈົ້າຂ້າມມາເດ້ເຮີ້ຍ. ມາໝົດແລ້ວບໍ່ນີ້? ຮະ? ໂອ້ ຊິໄດ້ເອົາໂຈເພີ່ມອີກແລ້ວເນາະ. ໃສ່ສົ້ນເດ້ລະ? ຮະ? ດຽວຊິໄດ້ຫາໂຈມາເພີ່ມແລ້ວເນາະ ເພາະວ່າໂຈນ້ອຍເຮັດວຽກປະລອບປະແປດ ລີນັ້ນລີນີ້ ເຮັດວຽກບໍ່ຮ້ອນ ສາລາໃຫຍ່ ຍັງຊິເຮັດສາລານີ້ອີກ ມື້ວັນພຸດນີ້ລົງເສົາ. ເລື່ອງຈັກຂຸບານນີ້ເວົ້າເຖິງການບຳເພັນພຽນ ບຳເພັນພຽນ. ດຽວພະອາຈານກໍຊິໄດ້ເຮັດທາງເດີນຈົງກົມລອບກຸດ ລອບກຸດພະອາຈານ ຢາກໃຫ້ຟອງມາແທກມື້ອື່ນ. ຈັກຂຸບານນີ້ຜູ້ປະພຶດປະຕິບັດ ຟັງໄດ້ເອີຍ ຫ້ວຍ ບໍ່ໃຫ້ໄປກິນນິມົນຈັກເທື່ອໃດ ຢາກໄປຢູ່ຫວາ? ໂອ້ ຟັງເດ້ ດຽວເຂົາໄປໃຫ້ໄປກິນນິມົນ ເຂົາໃຫ້ເທດ ເທດບໍ່ໄດ້ເລີຍ. ນີ້ຮອດໃສແລ້ວເດ້. ຈັກຂຸບານນີ້ຜູ້ປະຕິບັດລວຍໄດ໋ ຈັກຂຸບານນີ້ ພໍ່ກັບແມ່ຕາຍຕັ້ງແຕ່ນ້ອຍ. ພໍ່ກັບແມ່ຕາຍປຶບ ຊັບສິນສົມບັດ ຈັກຂຸບານກໍເລີຍເປັນຜູ້ເບິ່ງ ຜູ້ເບິ່ງຜູ້ແຍງ ຜູ້ເບິ່ງນ້ອງຊາຍນັ້ນລະ. ພໍເບິ່ງໄປເບິ່ງມາ ອ້າວ ເບື່ອ ເບື່ອກັບເງິນກັບທອງ. ພໍເບື່ອເງິນເບື່ອທອງແລ້ວເຮັດຈັ່ງໃດ? ຢາກບວດ. ເຮົາຊິ ສະໄໝກ່ອນນະເນາະ ພໍ່ແມ່ບໍ່ໃຫ້ບວດ ຄົນລວຍນະ. ເຮົາຊິພໍ່ແມ່ເຕະໃຫ້ໄປບວດ ຕາມມຶງໂຈສົມຫວັງ ມຶງໄປບວດໄປ ໄປທາງໃດລະໄປ ໄປບວດອາຈານລິນພຸ້ນໄປ ໃຫ້ເພິ່ນສອນ. ເບິ່ງດູ ພໍ່ແມ່ເຮົາຊິໄລ່ເທີກມາກອກໃຫ້ໄປບວດ. ສະໄໝກ່ອນຊິ ໂອ້ຍ ຫ້າມໃຫ້ລູກບໍ່ໃຫ້ບວດ ຄວາມມັ່ງຄວາມມີ. ຊຸມື້ນີ້ຊິວ່າ ໄປບວດລະໄປເດີ ບໍ່ໄປກູບໍ່ລ້ຽງໃດ໋ ນີ້ ໃຫ້ພະອາຈານລິນພຸ້ນລ້ຽງຢູ່ວັດ ບໍ່ໄປກໍດຶງຫູໃຫ້ໄປ. ແຕ່ກ່ອນຊິຈະໄດ້ໃສ່ໂສ້ໃສ່ໄອ້ຄຸກໄວ້ ບໍ່ໃຫ້ໄປບວດ. ຄູ່ມື້ນີ້ຊິພໍ່ແມ່ລາກໄປ ໄປລະໄປ ຜີບໍ່ເປັນ ນີ້ ດ່າຮອດພຸ້ນໄດ໋ ແມ່ນບໍ່ອ້າຍ? ຜູ້ໃດແດ່ພໍ່ແມ່ໃຫ້ມາບວດ? ເອົ້າ ເຈົ້າປາບໍ່? ພໍ່ແມ່ວ່າຈັ່ງໃດ? ຮະ? ເພິ່ນບອກໃຫ້ໄປບວດ ມຶງໄປລະໄປ ມຶງບໍ່ໄປກູຊິດຶງຫູໄປນີ້ເນາະ. ເຈົ້າຄຳເສົາເດ້ ປາບໍ່? ໝູ່ໄປ ໃຫ້ມັນວ່າຜີບໍ່ເປັນ ນຶງໄປ ໃຫ້ບວດໄປເນາະ. ເຈົ້າເອີຍ ເຈົ້າຝົນເດ້ ບວດເອງ ແມ່ນບໍ່? ບໍ່ແມ່ນມື້ໃດກໍໄປຊ້ອມກິນຂະໜົມຢູ່ວັດລະຢາກບວດບໍ່? ໂຈອັນນີ້ເດ້ ອານົນເດ້ ຮະ ຢາກບວດ ນີ້. ເຈົ້າປຽກຫາເດ້ ຮະ ເຫັນອ້າຍບວດແລ້ວຢາກບວດ ນີ້. ໂອ້ ສະໄໝແຕ່ກ່ອນນີ້ພໍ່ກັບແມ່ຈະໄດ້ຍຶງໄວ້ໄດ໋ ບໍ່ຢາກໃຫ້ບວດ. ສະໄໝນີ້ພໍ່ກັບແມ່ໄປບວດລະໄປເດີ ຖ້າມຶງບໍ່ໄປເດ້ ມຶງຕິດຢາເດ້. ບາດນີ້ຈັກຂຸບານກໍເລີຍອອກບວດ. ພໍອອກບວດກໍເລີຍໄປຖາມພະພຸດທະເຈົ້າວ່າ ໃນສາສະໜານີ້ມີຫຍັງແດ່? ມີສອງຢ່າງ ມີຄັນທະທຸລະກັບວິປັດສະນາທຸລະ ຄືມີຮຽນກັບມີປະຕິບັດ. ຖ້າຜູ້ໃດຢາກຮຽນກໍຮຽນ ຜູ້ໃດຢາກປະຕິບັດກໍປະຕິບັດ. ພະຈັກຂຸບານກໍເນື່ອງໂດຍເປັນຜູ້ເຖົ້າເນາະ ເຖົ້າສ່ຳຄູບານ້ອຍ ເຖົ້າສ່ຳໂຈສົມຫວັງນີ້ນະ. ຖ້າກູຊິຮຽນກໍທ່ອງບໍ່ໄດ້. ເອົາ ຕັດສິນໃຈເຂົ້າປ່າເຂົ້າດົງ ໄປປະຕິບັດທຳຢູ່ປ່າ. ພໍໄປປະຕິບັດທຳຢູ່ປ່າ ຊ່ວງເຂົ້າພັນສາເນາະ ເພິ່ນກໍອະທິຖານບາດນີ້ ເອົາ ລະຫວ່າງ 3 ເດືອນນີ້ ຂ້າພະເຈົ້າຊິບໍ່ນອນ ປະຕິບັດທຳ. ບໍ່ນອນ 3 ເດືອນ ມັນກໍບັນລຸຕົວະເນາະເຮີ້ຍ. ເຮົາຊິ ໂອ້ຍ ຮອດເວລານອນລະນອນ ຮອດເວລາກິນລະກິນ ຮອດເວລາໄປຮຽນລະໄປຮຽນ. ອັນນີ້ພະຈັກຂຸບານນີ້ ຮອດເວລານັ່ງສະມາທິ ເພິ່ນກໍນັ່ງສະມາທິ ຮອດເດີນຈົງກົມກໍເດີນຈົງກົມ ພິຈາລະນາໄປພິຈາລະນາມາ ເກສາ ໂລມາ ນະຂາ ທັນຕາ ຕະໂຈ ຜົມ ຂົນ ເລັບ ຟັນ ໜັງ ຊີ້ນ ກະດູກ ຕັບ ໄຕ ໄສ້ ພຸງ ຂອງເກົ່າຂອງໃໝ່ ນ້ຳດີ ນ້ຳເລືອດ ນ້ຳໜອງ ອະສຸພະ ອະສຸພັງໃນຮ່າງກາຍເຮົານີ້ເຕັມໄປດ້ວຍຂອງສົກກະປົກ. ພິຈາລະນາ ບາດນີ້ເພິ່ນກະພິຈາລະນາ ບາດນີ້ພໍພິຈາລະນາປຶບ ບໍ່ໄດ້ນອນຫຼາຍມື້ເປັນຈັ່ງໃດ? ຂອບຕາດຳລົງ ດຳລົງເນາະ ດຳລົງ ດຳລົງ. ບາດນີ້ຕາເພິ່ນກະນ້ຳຕານີ້ໄຫຼອອກ ເພາະວ່າ 3 ເດືອນແລ້ວເດ້ບໍ່ໄດ້ນອນ. ພໍຮອດໃກ້ຊິຮອດ 3 ເດືອນປຶບ ຕາເພິ່ນກະເລີ່ມບອດ ມົວລົງ ມົວລົງ. ບາດນີ້ໝໍກະມາຮັກສາ ໝໍມາຮັກສາ. ບາດນີ້ພໍມາຮັກສາ ໝໍນີ້ໝໍເກັ່ງໃດ໋ ໝໍນີ້ເກັ່ງ ຮັກສາໃຜກະຫາຍປືດ ປືດ ປືດ. ພໍມາຮັກສາພະຈັກກຸບານເປັນຈັ່ງໃດ? ຫາຍບໍ່? ບໍ່ຫາຍ. ຍ້ອນຫຍັງ? ຍ້ອນວ່າຈັກກຸບານນີ້ບໍ່ເອົາຢາໃຫ້ຢອດໃສ່ຕາ. ບາດນີ້ໝໍກະມາຖາມ ເຈົ້າເປັນຈັ່ງໃດເຈົ້າ ຕາເຈົ້າ? ໂອ້ ຍັງຄືເກົ່າ. ຫ້ວຍ ເຮັດຈັ່ງໃດ? ຂ້ອຍຢອດ ເວລາຂ້ອຍຢອດນີ້ ຂ້ອຍຢອດຊື່ໆ. ບໍ່ແຫຼະ ຢານີ້ຕ້ອງຢອດ ນອນຢອດ ແລ້ວກະພັກຜ່ອນ. ບາດນີ້ຕື່ນເຊົ້າມາ ໝໍມາຖາມອີກ ເປັນຈັ່ງໃດລະ? ບໍ່ແຫຼະ ຂ້ອຍບໍ່ໄດ້ຢອດ. ໂອ້ ເອົາຈັ່ງຊີ້ຊະ ເຈົ້າຢ່າເວົ້າຈັກເທື່ອເດີວ່າ ຂ້ອຍຮັກສາເຈົ້າ. ໝໍນີ້ຢ້ານເສຍເດ້ ເສຍເຄຣດິດ. ເອົາຈັ່ງຊີ້ຊະ ເຮົານັດກັນວ່າ ຂ້ອຍກັບເຈົ້ານີ້ບໍ່ເຄີຍປົວກັນ. ເພາະວ່າຫຍັງ? ຖ້າເວົ້າວ່າຂ້ອຍນີ້ປົວເຈົ້າແລ້ວບໍ່ຫາຍນີ້ ມັນຊິເສຍເຄຣດິດຂ້ອຍ ເພາະວ່າເຈົ້າບໍ່ປະຕິບັດຕາມ. ບາດນີ້ຊ່ວງອອກພັນສາ ບາດນີ້ອອກພັນສາປຶບ ມື້ນັ້ນເພິ່ນກະບຳເພັນພຽນເນາະ ເດີນຈົງກົມ ນັ່ງສະມາທິ ເດີນຈົງກົມ ນັ່ງສະມາທິ ເດີນຈົງກົມ ນັ່ງສະມາທິ ສະຫຼັບໄປສະຫຼັບມາ ຮອດຊ່ວງອອກພັນສາ ມື້ອອກພັນສາປຶບ ຕາເພິ່ນບອດ ແຕະດັງແປັກ. ພໍຕາບອດປຶບ ເປັນຈັ່ງໃດ? ດວງຕາກະເຫັນທຳ ບັນລຸເປັນພະອະລະຫັນ. ພໍບັນລຸເປັນພະອະລະຫັນປຶບ ພະກະມາກາບເນາະວ່າ ໂອ້ ຂ້ານ້ອຍຊິໄດ້ໄປເຂົ້າເຝົ້າພະພຸດທະເຈົ້າໃດ໋ ອອກພັນສາລາພະເຈົ້າແລ້ວ ຊິໄດ້ໄປກາບພະພຸດທະເຈົ້າ. ພະຈັກກຸບານກະເລີຍວ່າ ເອີ ພວກເຈົ້າຈົ່ງໄປເຖີດ ພວກເຈົ້າຈົ່ງໄປເຖີດ ເຮົານີ້ຊິຢູ່ນີ້ລະ ຊິຢູ່ນີ້ລະ ເພາະວ່າຊິໄດ້ບຳເພັນພຽນຢູ່ນີ້ລະ. ບາດນີ້ພໍພະພິກສຸ 60 ອົງກະໄປບິນທະບາດກ່ອນກັບ. ພໍ່ອອກແມ່ອອກກະຖາມວ່າ ໂອ້ ອາຈານໄປທາງໃດ? ພະຄຸນເຈົ້າໄປທາງໃດ? ວ່າຊັ້ນ. ໂອ້ ພະຄຸນເຈົ້າເພິ່ນ ຊ່ວງນີ້ເພິ່ນຕາບອດແລ້ວ ເພິ່ນຕາບອດແລ້ວ ເພິ່ນໄປທາງໃດມາທາງໃດບໍ່ໄດ້. ຖ້າພາສາບ້ານເຮົາກະເອີ້ນເປັນຍາພໍ່ເຝົ້າວັດນະເນາະ. ພໍເປັນຍາພໍ່ເຝົ້າວັດປຶບ ພໍ່ອອກແມ່ອອກກະເລີຍວ່າ ເອົ້າ ຈັ່ງຊັ້ນກະຢ່າ ພວກຂ້ານ້ອຍກະຊິລ້ຽງ ພວກຂ້ານ້ອຍກະຊິລ້ຽງ ພວກຂ້ານ້ອຍກະຊິຖວາຍ ປະວາລະນາຖວາຍ ເປັນໂຍມອຸປະຖາກ. ພໍຜ່ານມາຫຼາຍມື້ຫຼາຍວັນ ພະຈັກກຸບານກະບຳເພັນພຽນຢູ່ນັ້ນ. ບາດນີ້ພະພິກສຸ 60 ອົງນີ້ກະເມືອໄປກາບພະພຸດທະເຈົ້າຢູ່ວັດເຊຕະວັນ. ພໍໄປກາບພະພຸດທະເຈົ້າປຶບ ຜູ້ທີ່ເປັນນ້ອງຊາຍກະໄປຖາມວ່າ ອ້າຍຂ້ອຍເດ? ຄືໂຈຄີມກັບໂຈຄາມແມ່ນບໍ່? ສົມມຸດວ່າໂຈຄີມເປັນພະອະລະຫັນເນາະ ໂຈຄາມລະບໍ່ໄດ້ບວດວ່າຊັ້ນຊະ. ຄືຢູ່ບໍ່ວະ? ໂຈຄີມນີ້ກະບຳເພັນພຽນຈົນຕາຈົນບອດ ຈົນເປັນພະອະລະຫັນ. ສ່ວນໂຈຄາມນີ້ ໂອ້ຍ ມີເມຍເປັນສິບ ມີເມຍເປັນສິບເດ້ ຄົນເຈົ້າຊູ້ເນາະ ຄົນລວຍເດ້. ບາດນີ້ກະເລີຍໄປຖາມວ່າ ອ້າຍຂ້ອຍເດ ວ່າຊັ້ນ ພີ່ຊາຍຂ້ອຍເດ ພະອ້າຍຂ້ອຍເດ ພະຈັກກຸບານເດ. ບາດນີ້ພະເພິ່ນກະຕອບວ່າ ໂອ້ ອ້າຍເຈົ້າຫັ້ນຕາບອດແລ້ວ ວ່າຊັ້ນ ຕາບອດແລ້ວ ຕອນນີ້ເພິ່ນບຳເພັນພຽນຢູ່ພຸ້ນ ຢູ່ຍອດຫ້ວຍກະດຸດພຸ້ນນະ ຈັກໄກຈັກໄກ ຈົນຫ້ວຍໄກ. ບາດນີ້ພະຈັກກຸບານກະເລີຍວ່າ ໂອ້ ຖ້າຊິຄົນມາຮັບເຮົາກະຄືຊິບໍ່ມີລະ ນອກຈາກນ້ອງຊາຍເຮົາ ນອກຈາກຫຼານເຮົາ. ບາດນີ້ນ້ອງຊາຍນີ້ກະນຶກເຖິງບຸນຄຸນອ້າຍທີ່ເຄີຍອຸປະຖາກ ອ້າຍເຄີຍເບິ່ງນ້ອງ ມອບຊັບສົມບັດໃຫ້ ກະເລີຍໃຫ້ຫຼານນີ້ນະ ໃຫ້ລູກຊາຍນີ້ນະ ໃຫ້ລູກຊາຍນີ້ໄປຮັບເອົາມາຢູ່ເຮືອນ ມາລ້ຽງ ມາເກີ ມາເບິ່ງ ມາອຸປະຖາກຫັ້ນແຫຼະ. ບາດນີ້ພະເພິ່ນກະເລີຍບອກວ່າ ໂອ້ ຖ້າເຈົ້າໄປເປັນໂຍມນີ້ນະ ບໍ່ໄດ້ ຈັ່ງເຮັດຈັ່ງໃດ? ຕ້ອງບວດ ຕ້ອງບວດເປັນສາມະເນນ ນ້ອຍສ່ຳໂຈຄາມນີ້ລະ ນ້ອຍສ່ຳໂຈຄີມ ໂຈທັກສິນນີ້ລະ ອາຍຸ 18. ບໍ່ຕ້ອງຍົກມືກໍໄດ້ເດີ ນະໝູ່ເດີ. ບໍ່ແມ່ນວ່ານ້ອຍສ່ຳຂະນ້ອຍນີ້ບໍ່ເອົາເດ້ນະ. ພໍບວດປຶບ ເປັນຫຍັງຈັ່ງບວດ ຮູ້ບໍ່? ເພາະວ່າລະຫວ່າງທາງນີ້ມີຜີ ມີພະຍານາກ ມີຄຸດ ມີຄົນທັນ ມີເທວະດາ ມີອະສຸລະກາຍ. ຖ້າບໍ່ບວດນີ້ ໄປຮອດຂ້າງທາງນີ້ ເຂົາເຮັດຈັ່ງໃດ? ຜີກໍເອົາໄປເປັນຜົວໄປແລ້ວເນາະ. ບາດນີ້ພໍໄປປຶບ ໄປຮອດໝູ່ບ້ານນັ້ນກໍຖາມບອກວ່າ ເຈົ້ານີ້ບໍ່ພະຈັກກຸບານ ວ່າຊັ້ນ. ເອີ ແມ່ນແລ້ວ ອາດຕະມານີ້ລະພະຈັກກຸບານ. ໂອ້ ພໍດີວ່າຂ້າພະເຈົ້ານີ້ເປັນລູກຜູ້ນັ້ນຜູ້ນີ້ ເປັນລູກຜູ້ນັ້ນຜູ້ນີ້ ຊິມາຕ້ອນເອົາເຈົ້າເມືອຢູ່ເຮືອນຢູ່ຊານ ເມືອຢູ່ວັດຢູ່ວາ ຄຽມໄກພຸ້ນແລ້ວ ເມືອບໍ່ ວ່າຊັ້ນ. ກໍເລີຍບອກ ໂອ້ ຈັ່ງຊັ້ນກໍເມືອ ກໍເມືອ ວ່າຊັ້ນ. ກໍໄປຄອບໄປລາພໍ່ອອກແມ່ຕົນຍາດໂຍມນະ. ພໍໄປຄອບໄປລາອອກຕົນຍາດໂຍມປຶບ ກໍເມືອແລ້ວ. ບາດນີ້ເມືອລະຫວ່າງທາງເນາະ ມັນໄກແມ່ນບໍ່? ເຮັດຈັ່ງໃດ? ບໍ່ ຈົວຄາມ ຖ້າເຈົ້າໄປຮັບອ້າຍເຈົ້າ ເຈົ້າເຮັດຈັ່ງໃດ? ຜູ້ໜຶ່ງຕາບອດ ຮະ? ຂັບລົດໄປ. ໂອ້ ສະໄໝກ່ອນບໍ່ມີອີແຕນນະ ບໍ່ມີຊາເລັງ ບໍ່ມີລົດໄຟຟ້າເດ້. ເຮັດຈັ່ງໃດເຮີ້ຍ? ຮະ? ເຈ້ຍ ອອງຫັ້ນບໍ່? ບໍ່ແຫຼະ ຈະໄປອອງໄຫວເນາະ. ຈັບອັນນັ້ນແຫຼະ ຈັບໄມ້ຄັນເທົາ ຈັບໄມ້ຄັນເທົາກໍຍ່າງໄປ ແຮມວັນແຮມຄືນ. ບາດນີ້ໄປມັນເມື່ອຍເດ້ເນາະ. ພໍໄປປຶບ ໄປຮອດຫ້ວຍນ້ຳ ພໍໄປຮອດຫ້ວຍນ້ຳກໍພັກ ບາດນີ້ ປັກກົດປະຕິບັດທຳຢູ່ນັ້ນ. ບາດນີ້ຈຸພໍ່ອອກແມ່ອອກລົງມາອາບນ້ຳແລ້ວ ຜູ້ສາວນ້ອຍຜູ້ສາວນີ້ ລຸ້ນ 16 17 ນີ້ນະ. ຄົນແຕ່ກ່ອນ ສະໄໝແຕ່ກ່ອນ 16 17 ຊິຍັງຮູ້ຫຍັງເນາະ ແກ້ຜ້າແກ້ຜ້າ ອາບນ້ຳ ຈົກແຈັກຈົກແຈັກ. ອົງນີ້ກໍໄດ້ຟັງ ໂອ້ ຜູ້ສາວຕົວຫັ້ນນະ ຈອບໆໄປແລ້ວ ໄປຈີບ ເສັດຮຽບຮ້ອຍ ເສັດຮຽບຮ້ອຍ ໄອ້ຈົວກັບແມ່ອອກ. ພໍປຶບມາຫາ ບາດນີ້ພະຈັກກຸບານກໍຖາມ ເຈົ້າໄປໃສມາ? ເພິ່ນກໍຕົວະໄດ້ທີແລກ ຄືໂຈອ້ວນກັບໂຈນີ້ຕົວະຈຸເຈົ້າເລີຍ ແຖໄປເລື້ອຍນະ. ບາດນີ້ພະຈັກກຸບານ ເນື່ອງດ້ວຍເພິ່ນເປັນພະອະລະຫັນ ຮູ້ບໍ່? ເພິ່ນກໍຮູ້ ເພິ່ນກໍຮູ້ວ່າ ໂອ້ ສາມະເນນຮູບນີ້ແມ່ນບໍ່ໄດ້ແລ້ວ ເຮັດຜິດສິນຜິດທຳແລ້ວ ຂ້ອຍບໍ່ໄປນຳຄົນຊົ່ວ. ເຈົ້າໄປ ເຈົ້າໄປຕັ້ງຂອງເຈົ້າແລ້ວ ແກ້ຜ້າອອກຊະ ໃຫ້ໄປ. ເພາະວ່າຖ້າພາສາພະ ຖ້າເປັນພະກໍແມ່ນປາລາຊິກ ຖ້າເປັນເນນກໍແມ່ນຂາດຈາກຄວາມເປັນເນນ ໝົດແລ້ວ ກໍໄປແລ້ວ. ເພິ່ນກໍໄຫ້ ເມືອແລ້ວ ເມືອປຶບ ບາດນີ້ພະຈັກກຸບານຫຼົງທາງ ເນື່ອງດ້ວຍເພິ່ນຕາບອດເນາະ ເພິ່ນກໍນັ່ງບຳເພັນພຽນຢູ່ນັ້ນ. ບາດນີ້ພະອິນ ບາດນີ້ພະຍາອິນ ພະຍາອິນກໍ ໂອ້ ບໍ່ໄດ້ ປ່ອຍໃຫ້ພະໃຫ້ເຈົ້າ ພະສົງອົງເຈົ້າ ຜູ້ປະຕິບັດດີ ຜູ້ປະຕິບັດດີປະຕິບັດຊອບ ໃຫ້ເດືອດຮ້ອນເນື້ອໃຈ ຢູ່ປ່າ ຢູ່ປ່າໄມ້ພູເຂົານີ້ບໍ່ໄດ້. ເຮັດຈັ່ງໃດ? ຮະ? ແປງກາຍແລ້ວມັນ ແປງກາຍ ປິວ ຟຶບ ຄືໜັງຈີນນັ້ນເນາະ ຫາຍໂຕວ່າ ປິວ ນະ ມາປຶບ ມາກໍວ່າ ໂອ້ ນ້ອມນະມັດສະການພະຄຸນເຈົ້າ ໄປທາງໃດມາທາງໃດເນາະ? ພະອິນກໍຖາມ. ບາດນີ້ພະອິນຖາມປຶບ ພະຈັກກຸບານຕອບວ່າ ຈະເລີນພອນ ພໍ່ອອກ ວ່າຊັ້ນ. ອາດຕະມາເປັນຜູ້ຕາບອດ ຈັກຂຸບອດ. ອາດຕະມາກຳລັງເດີນທາງໄປເມືອງສາວັດຖີ ຊິໄປກາບພະພຸດທະອົງ ໄປກາບພະພຸດທະເຈົ້າ. ບາດນີ້ພະອິນກໍເລີຍວ່າ ເອົ້າ ຂ້າພະເຈົ້າຊິຂໍຂັນອາສາພາໄປ. ບາດນີ້ຈັກກຸບານກໍຈັບເບິ່ງມື ໂອ້ ນິ້ມໆ ນີ້ບໍ່ແມ່ນຄົນທຳມະດາແລ້ວ ຖ້າເປັນໜ້າຕາກໍຢ້ານໜ້າຕາຫຼໍ່ກວ່າຈົວຄາມແລ້ວ. ພໍປຶບ ຈູງໄປແລ້ວ ຈູງໄປ ພະພຸດທະເຈົ້າເພິ່ນເຫັນປຶບ ໂອ້ ພະຈັກກຸບານ ໄປນອນບາດນີ້ ໄປນອນຢູ່ກະທ່ອມ ໄປນອນຢູ່ກະທ່ອມປຶບ ເນື່ອງດ້ວຍຕາບອດເນາະ ແຕ່ເພິ່ນກໍບໍ່ລະຄວາມພຽນ ເພິ່ນກໍນັ່ງສະມາທິ. ມື້ນັ້ນພັດຝົນ ມື້ນັ້ນຝົນຕົກ ພໍນັ່ງສະມາທິປຶບ ເພິ່ນກໍ ຝົນຕົກຢຸດຕົກແປັບ ຝົນຕົກແລ້ວມີຫຍັງອອກມາ? ຮະ? ຝົນຕົກຢຸດແລ້ວແມ່ນມັກມີຫຍັງອອກມາ? ຮະ? ຮະ? ຜີມາແຕ່ໃສອີກເຈົ້າ? ຮະ? ບໍ່ແລ້ວມາຮອດວັດແລ້ວນະ. ແມ່ນຫຍັງອອກມາຝົນຕົກຢຸດແລ້ວນະ? ຮະ? ເອົາ ຜູ້ໃດຕອບຖືກເຮີ້ຍ? ຫຶ? ກົບຂຽດບໍ່? ເອົາ ເກືອບຖືກເຮີ້ຍ. ງູ ເກືອບຖືກ. ຮະ? ພະຍານາກບໍ່ແມ່ນ ໄກໂພດ. ຕົວຫຍັງມີປີກຫັ້ນນະ? ຮະ? ນົກອິນຊີມາແຕ່ໃສອີກ ກາງຄືນນະ? ຮະ? ແມງເມົາ. ໂອ້ ຊົມເຊີຍໂຈຍສະຫວັງນະເຮີ້ຍ. ແມງເມົາ. ແມງເມົາກະມັນອອກມາເດ້ເນາະ ຝົນຕົກ ເຫັນບໍ່? ຝົນຕົກຢຸດ ມັນກະບິນເພີບໆໆໆມາ. ໂຕສ່ຳຫຍັງຮູ້ບໍ່? ໂຕສ່ຳນີ້. ບໍ່ແລ້ວ ມັນກະສ່ຳໂຕແມງເມົາຫັ້ນລະວະ. ມັນສ່ຳນິ້ວມືຢູ່. ໂອ້ ແມງເມົາໃສມາສ່ຳນິ້ວມື. ພະຍາປວກ. ເສັດຮຽບຮ້ອຍ ພໍນັ້ນ ພະຈັກກຸບານກະລຸກມາເດີນຈົງກົມ. ເພິ່ນກະໄຕ້ແສງໄຟຕະກຽງຢູ່ທີ່ພຸ້ນເນາະ ມັນກະໄປມາແມງເມົາແລ້ວ. ບາດນີ້ແມງເມົາເພິ່ນກະເດີນໄປເດີນມາ ເພິ່ນເດີນໄປເດີນມາ ເດີນໄປເດີນມາ ເດີນໄປເດີນມາ. ຢຽບໄດ້ບໍ່? ຢຽບໄດ້. ບາດນີ້ຕື່ນເຊົ້າມາປຶບ ພວກພະພິກສຸທີ່ຍັງບໍ່ທັນບັນລຸທຳຫັ້ນນະ ພວກບວດໃໝ່ຄືມື້ວານມື້ຊືນ ຄືຈຸເຂົາຈຸປຽກຈົວນີ້ລະ ມາ ໂອ້ໂຫ ພະອົງນີ້ນະຢຽບແມງເມົາຕາຍ ກຶ້ນບາບແລ້ວ ຂ້າສັດຕັດຊີວິດ. ໄປຟ້ອງໃຜ? ໄປຟ້ອງພະພຸດທະເຈົ້າ. ພວກໄອ້ຄ້າຍໆກັບຈົວໃດມັກຂີ້ຟ້ອງ? ຈົວຄຳເສົາເວີຍ. ຈົວຄຳເສົາກັບຈົວໃດຂີ້ຟ້ອງນະ? ຮະ? ຈົວທອງພັນບໍ່? ແກັງບໍ່ອາບນ້ຳນີ້ແຫຼະເນາະ. ກັບຈົວໃດ? ຈົວສັງວານບໍ່? ຈົວນີ້ບໍ່? ໄປຟ້ອງພະພຸດທະເຈົ້າເນາະ. ໂອ້ຍ ພໍໄປຟ້ອງປຶບ ພະພຸດທະເຈົ້າກໍເອີ້ນມາຖາມ ບາດນີ້ເນາະ. ພະພຸດທະເຈົ້າກໍເອີ້ນມາຖາມ ດູກ່ອນ ຈັກກຸບານ ວ່າຊັ້ນ ເຈົ້າໄດ້ເຮັດບໍ່ຈັ່ງຊັ້ນຈັ່ງຊີ້? ວ່າຊັ້ນ ໂອ້ຍ ໂດຍ ຂ້ານ້ອຍ ຂ້ານ້ອຍນີ້ເປັນຜູ້ຕາບອດ ບໍ່ຮູ້ບໍ່ເຫັນຫຍັງລະ ວ່າຊິຢຽບບໍ່ ບໍ່ຢຽບນັ້ນນະ ເພາະວ່າຂ້າພະເຈົ້າເບິ່ງບໍ່ເຫັນ. ໃນເມື່ອຂ້າພະເຈົ້າເບິ່ງບໍ່ເຫັນ ຂ້າພະເຈົ້າກໍບໍ່ຮູ້ແລ້ວວ່າຢຽບຫຍັງເນາະ. ຖ້າໂຈຄອກ ໂຈຄາມ ໂຈຄີມ ໂຈສັງວອກສັງວານໄປນອນຢູ່ ຂ້າພະເຈົ້າກໍຢຽບໄປລະ. ອັນນີ້ບໍ່ຮູ້ບໍ່ເຫັນ. ຂໍ້ບໍ່ຮູ້ບໍ່ເຫັນອັນນັ້ນ ພະພຸດທະເຈົ້າເພິ່ນວ່າຈັ່ງໃດ? ບາບບໍ່ ເຈົ້າວ່າ? ບາບບໍ່ ບໍ່ບາບ? ເອົາ ໃຜວ່າບາບ ຍົກມືຂຶ້ນ. ໂຈຄີມວ່າບາບ ໂຈບອບວ່າບາບ. ກູຂໍໄປນຳໂຈຄີມລະວ່າ ຕົກນະລົກກູກໍໄປວ່າ. ໂຈຄາມນີ້ເຮີ້ຍ ສອງອ້າຍນ້ອງນີ້ເຮີ້ຍ ໄອ້ຈົວອານົນເດ້ ຮະ ເປັນຫຍັງຈັ່ງບໍ່ບາບ ຂ້າສັດຕັດຊີວິດ? ຮະ ບໍ່ຕັ້ງໃຈ ບໍ່ຕັ້ງໃຈຍັງໄງ ຢຽບເຂົາຕາຍຢູ່. ສະຫຼຸບວ່າບາບຫຼືບໍ່ບາບ? ຮະ ໂຈປາ ບາບບໍ່? ບາບ. ນັ້ນລະບໍ່ອາບນ້ຳ. ເຮີ້ຍ ໂຈທາງບ້ານບາບບໍ່? ບາບ. ເສັດຮຽບຮ້ອຍ ຢຽບໄປຢຽບມາຕາຍກົ້ນ. ບາດນີ້ພະພຸດທະເຈົ້າເພິ່ນເລີຍວ່າ ໂອ້ ແມ່ນແທ້ບໍ່ ຈັກກຸບານ? ວ່າຊັ້ນ. ແມ່ນລະແຫຼະ ຂ້ານ້ອຍກໍບໍ່ຮູ້ເນາະ ຂ້ານ້ອຍກໍຢຽບຫະໄປແລ້ວ. ພໍຢຽບມັນກໍຕາຍກົ້ນ. ພໍບາດນີ້ພວກນັ້ນກໍບອກວ່າ ໂອ້ຍ ອັນນີ້ເຮັດບາບເຮັດກຳລະ. ພະພຸດທະເຈົ້າເພິ່ນກໍເລີຍວ່າ ໂອ້ ດູກ່ອນ ພິກສຸເອີຍ ເຈດຕະນາເປັນກຳ. ໃນເມື່ອຈັກກຸບານບໍ່ໄດ້ເຈດຕະນາຂ້າ ບໍ່ໄດ້ເຈດຕະນາຢຽບ ບໍ່ໄດ້ເຈດຕະນາເຮັດ ສະຫຼຸບວ່າບາບບໍ່? ຮະ? ປ່ຽນຍັງທັນໄດ໋ເຮີ້ຍ. ບາບຫຼືບໍ່ບາບ ເຈົ້າຕິ່ງ? ພະພຸດທະເຈົ້າກໍເລີຍວ່າ ເຈດຕະນາເປັນກຳ ເຈດຕະນາເປັນບາບ ເຈດຕະນາເປັນບຸນ. ສະຫຼຸບວ່າບໍ່ບາບ. ເພາະວ່າບໍ່ໄດ້ເຈດຕະນາ ເພາະວ່າບໍ່ຮູ້ເດ້. ເພາະວ່າບໍ່ຮູ້ ເພາະວ່າບໍ່ໄດ້ຕັ້ງໃຈ. ບໍ່ແມ່ນວ່າເຈົ້າຄີມ ເບິ່ງ ມື້ແລງກູເຮັດມຶງກ່ອນເວີຍ ກູລອງຕົ້ມມາມ່າສົດມຶງກ່ອນ. ບໍ່ໄດ້ເຈດຕະນາ ອັນນັ້ນບໍ່ໄດ້ເຈດຕະນາ ອັນນັ້ນກໍເອີ້ນວ່າຈັ່ງໃດ? ຕັ້ງໃຈ. ນະ ກໍເລີຍບໍ່ບາບ. ພະພຸດທະເຈົ້າບອກວ່າ ມະໂນເສດຖາ ມະໂນມະຍາ. ໃຈເປັນໃຫຍ່ ໃຈເປັນປະທານ ໃຈເປັນບຸນ ໃຈເປັນກຸສົນ ໃຈເປັນບາບ. ນີ້ ເສັດຮຽບຮ້ອຍ. ພະພິກສຸກໍຍົກມືສາທຸ ນີ້ ເພິ່ນຕັດສະຮູ້ພະພຸດທະເຈົ້າ. ເພາະສະນັ້ນແລ້ວ ມື້ແລງເຮົາຟັງຕໍ່ ມື້ແລງນີ້ຕໍ່ ຫຼັງຈາກຄູບາແລ້ວກໍຍັງມີຕໍ່ ເລື່ອງທີສອງ ນີ້ ເກັ່ງບໍ່ພະອາຈານ? ຟັງປຶບຈື່ປັບ. ເຈົ້າຊິຟັງຫູຊ້າຍທະລຸຫູຂວາ ຟັງໜ້າທະລຸຫຼັງ ຈື່ແມ້. ພະອາຈານນີ້ ເຂົາຊິເລົ່າເລື່ອງເປັນຊົ່ວໂມງກໍຍັງຈື່. ເພາະວ່າຫຍັງ? ຄວາມຈຳ. ເວລາສຸເຈົ້ານັ່ງສະມາທິຟັງກໍຕັ້ງໃຈຟັງ. ໂອ້ ມື້ນີ້ເບິ່ງ ຊິສະສົມແຕ້ມຄະແນນກ່ອນ. ນີ້ ອັນນີ້ເວລານັ່ງສະມາທິແລ້ວ ເອົາປານວ່າແມງຊ້ອນດຸດດິນຊິເວີຍ ກໍບໍ່ໄດ້ລະເວີຍ. ມັນຕ້ອງນັ່ງສະມາທິແລ້ວໃຫ້ມັນຈິດປືດໄປຕາມມັນ. ແຕ່ກ່ອນນີ້ ໂອ້ ພະອາຈານນັ່ງສະມາທິ 2 ຊົ່ວໂມງ 3 ຊົ່ວໂມງ 4 ຊົ່ວໂມງ 5 ຊົ່ວໂມງ 10 ຊົ່ວໂມງ ກົ້ນຈົນຮ້ອນຄືໄຟນີ້ ໂອ້ຍ ມ່ວນນະ. ມັນມ່ວນ ເວລາຈິດມັນເປັນສະມາທິ ມັນຈະໝູນບຸບໆ ໄດ໋. ຖ້າລອງ ໃຜເຄີຍເປັນ ແຕ່ກ່ອນເຮົາເຄີຍນັ່ງເດ້ ມື້ແລງນັ່ງເນາະ ເນາະ ມັນນັ່ງນີ້ປຶດ ມັນໝູນຕິວໆໆໆ ມັນຈະເຮັດແບບຄ້າຍໆແບບອັນນີ້ນະ. ລອງເບິ່ງແມ້ ດຽວມື້ແລງຊິເຮັດ ພາເບິ່ງ ພານັ່ງອີກ. ເພາະວ່າພານັ່ງສະມາທິ ອ້າວ ຫງາວລົງນັ້ນ. ນັ່ງສະມາທິ ໃຈມັນເຂົ້າເປັນປີບໆໆ ເອີ້ນວ່າໃຈມັນເປັນສະມາທິ. ລອງເບິ່ງແມ້ມື້ແລງເນາະ ບໍ່ເຊື່ອລອງເຮັດແມ້ເນາະ ເຈົ້າປຽກເນາະ. ຮະ ເອົາຈັກ 2 ຊົ່ວໂມງກໍ ໂອ້ ສຸດຍອດແລ້ວ. ຈະຕິ່ງວ່າ ໂອ້ຍ ຕາຍກູ ບໍ່ໄດ້ນອນແລ້ວມື້ຄືນນີ້. ບໍ່ແມ່ນ ເວລາເຮົານັ່ງສະມາທິນະ ເຮົາປ່ອຍ ເຮົາພິຈາລະນານີ້ ຜົມ ຢາກຮູ້ນະ ເຮົາພິຈາລະນາຜົມ ໜັງຫົວ ກະໂຫຼກຫົວ ເສັ້ນເລືອດ ສະໝອງ ເຍື່ອໃນສະໝອງ ແລ້ວກໍພິຈາລະນາລົງມາຕາ ໂອ້ ຕາ ແລ້ວກໍເປືອກໃນຕາ ຄິ້ວ ພິຈາລະນາອາການ 32 ແລ້ວມັນມີ 108 ພັນເກົ້າຢູ່ໃນນີ້. ໂອ້ ເຈົ້າພິຈາລະນານີ້ ແຍກເອົາທີລະຊິ້ນລົງແມ້ ແປັບດຽວໜຶ່ງໃດ໋. ສົມມຸດວ່າທີແລກເຮົາພິຈາລະນາກ່ອນ ທີແລກນະ ເຮົາພິຈາລະນານະ ເຮົາວ່າ ຮ່າງກາຍເຮົາມີຈັກສ່ວນ? ສາມສ່ວນເນາະ ສ່ວນຫົວ ສ່ວນຮ່າງກາຍ ສ່ວນທ່ອນລ່າງ. ເຮົາພິຈາລະນາຂຶ້ນມາ ພິຈາລະນາໄປ ເອົາວ່າ ຂ້າພະເຈົ້ານີ້ ຮ່າງກາຍຂອງຂ້າພະເຈົ້ານີ້ມີສ່ວນຫົວ ສ່ວນກາຍ ແລ້ວກໍສ່ວນລ່າງ. ພິຈາລະນາຂຶ້ນ ພິຈາລະນາລົງປຶບ ສົມມຸດວ່າ 10 ລອບ ບາດນີ້ເບິ່ງສ່ວນຫົວມັນມີຫຍັງ ຕັດອອກປຶບ ຢ່າໄປເອົາພ້າຕັດແທ້ໄດ໋ໝູ່ເອີຍ. ເຮົາຄິດໃນໃຈວ່າເຮົາຕັດປຶບ ເອົາມາຕັ້ງໄວ້ປຶບ ເຮົາມາພິຈາລະນາເບິ່ງ ບາດນີ້ເຮົາແຍກ ມັນມີຫຍັງແດ່? ມີຜົມ ມີໜັງຫົວ. ທີແລກໆເຮົາກໍແຍກແບບຄ່າວໆກ່ອນ ມີຜົມ ມີໜັງຫົວ ມີກະໂຫຼກຫົວ ມີສະໝອງ ມີຕາ ມີຫູ ມີດັງ ຈະມູກ ລີ້ນ ປາກ ແຂ້ວ ຂີ້ແຂ້ວ ຄືເຈົ້າຝົນນັ້ນ ໃສ່ລະ ໂອ້ ແຂ້ວ ມີອັນນັ້ນອັນນີ້ ປຶບ ແຍກອອກແລ້ວ. ບາດນີ້ເຮົາມາແຍກອີກ ບາດນີ້ ມີຜົມ ມີຜົມ ມີປາຍຜົມ ກ່ອນຊິມີຜົມມັນຕ້ອງມີປາຍຜົມແມ່ນບໍ່? ມີຂີ້ກາມ ມີລັງແຄ ຄືຈົວໄອ້ນັ້ນ. ໂອ້ ທີມນີ້ໄປໃສໝົດລະ? ຄືພວກບໍ່ອາບນ້ຳນະ ມີຂີ້ລັງແຄ ເສັດຮຽບຮ້ອຍ ມີໜັງຫົວ ມີເສັ້ນເລືອດ ມັນແຍກ ເອົາແຍກ ແຍກ ແປັບດຽວໜຶ່ງໄດ໋ ເວລາໝົດ. ໂອ້ ຕອນພະອາຈານໄປປະຕິບັດທຳກັບພໍ່ແມ່ຄູບາອາຈານ ນັ່ງ ເພິ່ນວ່າ ເອົາ ຕັ້ງ 10 ຊົ່ວໂມງ ຫ້ວຍ ກູຊິບໍ່ຕາຍບໍ? ເພິ່ນບອກວ່າ ໄປຮອດປຶບ ເພິ່ນບອກວ່າ ເອົາ ປະຕິບັດເບື້ອງຕົ້ນ ອານາປານະສະຕິ ຫຼືວ່າຍຸບໜໍພອງໜໍ ສະເພາະເອົາມືເຂົ້າມາຫາກັນນີ້ນະ ເກືອບ 2 ຊົ່ວໂມງ ສຸເຈົ້າເຮັດບໍ່? ເພິ່ນກໍວ່າ ເອົາ ຍົກໜໍ ຍົກໜໍ ກໍຍົກ ເຮົາຕ້ອງຈິນຕະນາການໄປພ້ອມນະ ຄືເຮົາຍົກ ຄືເຮົາຍົກຂອງຂຶ້ນໄປບົນຟ້າ ຍົກໄປຖວາຍພະພຸດທະເຈົ້າ ເພິ່ນຢູ່ສະຫວັນ ເຮົາກໍຍົກໜໍ ຍົກໜໍ ເສັດຮຽບຮ້ອຍ ຍົກໜໍ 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 10 ນາທີກໍວ່າ ເອົາເຄື່ອນມາໜໍ ເອົາເບິ່ງຊ້າຍໜໍ ເບິ່ງຊ້າຍໜໍ 10 ນາທີ ແລ້ວກໍເຄື່ອນມາໜໍ ເຄື່ອນມາໜໍ ເຄື່ອນມາໜໍ ກໍ 10 ນາທີ. ບັດນີ້ເອົາວາງກໍວາງເດ້ ເພິ່ນວາງ ເອົາວາງໜໍ ວາງໜໍ ກໍ 10 ນາທີ ເປັນເທົ່າໃດລະ? ສີ່ເທື່ອລະ ກໍ 40. ບັດນີ້ເອົາວາງເນາະ ວາງເນາະ ສຳຜັດເນາະ ສຳຜັດເນາະ ກໍ 10 ນາທີເປັນ 50. ບັດນີ້ນິ່ງເນາະ ນິ່ງເນາະ ນິ່ງເນາະ ກໍ 10 ນາທີອີກເປັນຊົ່ວໂມງໜຶ່ງ. ຍົກເບິ່ງຊ້າຍ ອັນນີ້ຍົກເບິ່ງຊ້າຍ ມາເບິ່ງຂວາ ບັດນີ້ເພິ່ນກໍເບິ່ງຂວາ ຍົກເນາະ ຂວາເນາະ ຂວາເນາະ ເຮັດຢ່າງລະປຶບ 2 ຊົ່ວໂມງແລ້ວ ຍັງບໍ່ທັນໄດ້ນັ່ງສ່ຳໃດນະ ພໍແຕ່ວ່າເອົາມືມາສຳຜັດກັນນີ້ 2 ຊົ່ວໂມງແລ້ວ ເພິ່ນກໍພິຈາລະນາ ບັດນີ້ ຕັ້ງກາຍຕົງໆເນາະ ຕັ້ງກາຍຕົງໆເນາະ 20 ນາທີເປັນຈັ່ງໃດລະ? 2 ຊົ່ວໂມງກັບ 20 ນາທີແລ້ວ ບັດນີ້ເພິ່ນກໍຫາຍໃຈເນາະ ຫາຍໃຈເນາະ ຫາຍໃຈເນາະ ກໍ 20 ນາທີ ຢ່າງລະ 20 ຢ່າງລະ 20 ເຮັດໄປເຮັດມາແປັບດຽວໜຶ່ງ ພໍບັດນີ້ຢາກອອກແລ້ວ ບັດນີ້ເພິ່ນເຈັບແຂ້ງເຈັບຂາຫຼາຍ ຍົກເບິ່ງຂວາເນາະ ຍົກເບິ່ງຂວາເນາະ ເຮັດເອົາອອກມາອີກກະຊົ່ວໂມງໜຶ່ງ ດ້ານຂວາ ຊ້າຍອີກກະຊົ່ວໂມງໜຶ່ງ ນີ້ ພິຈາລະນານີ້ປຶບ ເປັນ 3-4 ຊົ່ວໂມງ ແປັບດຽວ 6 ຊົ່ວໂມງນະ. ບັດນີ້ພໍເອົາອອກໄດ້ໝົດ ລືມຕາເນາະ ລືມຕາເນາະ ອີກຊົ່ວໂມງໜຶ່ງ ປຸ້ຍ ບໍ່ຕາຍກໍສ່ຳກັບຕາຍ ຟ້າເອີຍ. ບັດນີ້ລຸກເນາະ ອີກໄດ໋ ເຈັບຂີ້ເຈັບຍ່ຽວອັນບໍ່ເວົ້າ. ໂອ້ ໂດຍສະເພາະເວລາໄປນັ່ງສະມາທິນີ້ ຢ່າເຮັດໄດ້ວ່າ ກິນນ້ຳເບິ່ງກ່ອນ ຊົດນ້ຳກ່ອນ ໂອ້ ກູຊິນັ່ງສະມາທິດົນໆ ຟາດນ້ຳໝົດສາມສີ່ແກ້ວພໍດີແຫຼະ. ໄປນັ່ງແປັບໜຶ່ງອະ ຍ່ອງແປັບໆໆ ໂອ້ ເຈັບຍ່ຽວ ຢາກເຂົ້າຫ້ອງນ້ຳນີ້. ແຕ່ສົມມຸດຖ້າເວລາໄປນັ່ງສະມາທິນີ້ບໍ່ກິນຫຍັງ ບໍ່ກິນຫຍັງ ໄປນັ່ງປຶບ ໃຈມັນສະຫງົບ ໃຈເປັນບຸນ ໃຈເປັນກຸສົນ ເອີຍ ນິ່ງ ນິ່ງຄັກ ປະຕິບັດນະ. ຄືເຮົານີ້ຊິ ໂອ້ຍ ຄືຂີ້ກະເດືອນຕາຍຕາກແດດນີ້ຊິ ຄົດງອກໆແງງໆ ເວລານັ່ງສະມາທິ ຈົກຂ້າງຈົກແອວ ບາງຄົນນະຢາກນອກຢາກນອນ ບາງຄົນນີ້ໂກນເຈາະ ເຈາະ ເຈາະ ນ້ຳລາຍເຍີ້ມ ປານວ່າສຸດກະແລັມໝົດນະ. ວ່າເລື່ອງໄປປະຕິບັດນີ້ ໂອ້ ມັນຕ້ອງນິ່ງ ຄືໂຈສົມຫວັງບໍ່ໄດ້ນີ້. ອັນນີ້ຊິ ໂອ້ຍ ມຶງອາຈານຊິເວົ້າໃຜ ດຽວລ້ຽວຊ້າຍ ລ້ຽວຂວາ ຍ່ອນມາກະ ເອີຍ ເອີຍ ຍ່ອນ ຍ່ອນ ນີ້ ມັນຊິເປັນບຸນນຳບໍ່? ເຫັນແມວມາກະ ໂອ້ຍ ແມວ ມາເຈາະກູໄດ໋ ແລ້ວມັນຈະໄດ້ບຸນເນີ ແມ່ນບໍ່? ເວລານັ່ງສະມາທິກໍນັ່ງນີ້ ນັ່ງນິ່ງ ເບິ່ງໃຈຕົນເອງ ເບິ່ງໃຈຕົນເອງໃຫ້ມັນເປັນບຸນເປັນກຸສົນ. ຄືເຫັນບໍ່ ບາງອົງເວລານັ່ງນີ້ ເອົ້າ ສະບົງຈີວອກຈີວອນມາຊິລົງກໍຢ່າມັນ ນັ່ງໃຫ້ໃຈເປັນບຸນ ນັ່ງໃຫ້ໃຈເປັນກຸສົນ. ເຂົາເອີ້ນວ່າຫຍັງນະ? ກຳນົດລົມຫາຍໃຈເຂົ້າອອກ ເຂົ້າອອກ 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 ມັນນິ່ງ ເຂົ້າພະວັງ ເຂົ້າພະວັງ ເຂົ້າລົມຫາຍໃຈ ເຂົ້າຕຸຕິຍະຊານ ຕະຕິຍະຊານ ໄດ້ພຸ້ນລະ. ຜູ້ໃດນັ່ງໄດ້ກໍນິ່ງ ເຫັນບໍ່? ໃນໂທລະສັບ ບາງອົງນີ້ແຂງຄືຫີນນີ້ ຈະໄດ້ຫາມອອກ. ບາງອົງຊິ ໂອ້ຍ ວັດເຮົາຊິ ຮື ຢ່າວ່າແຕ່ຫາມ ພໍວ່າ ອ້າວ ນັ່ງສະມາທິ ໂດຍສະເພາະໂຈອ້ວນ ເຂົາໜີໝົດແລ້ວ ຍັງພໍວ່າ ເອົ້າ ເຮີ້ຍ ອົງນັ້ນເຂົ້າສະມາທິບໍ່? ບໍ່ແມ່ນເຂົ້າສະມາທິແລ້ວ ຂໍທົບປານນີ້ນະ. ຫຼັບເຂົ້າເຝົ້າພະອິນ ເຮັດຫຍັງເຮີ້ຍ? ເອີຍ ມັນຕ້ອງຝຶກໄດ້ ເພາະວ່າເຮົາຍິ່ງເປັນຈົວນ້ອຍນີ້ ແຮ່ງຝຶກແຮ່ງເຂົ້າດີ. ເວລານັ້ນຝຶກນັ່ງ ໂອ້ ມື້ນີ້ຊິຂໍນັ່ງສະມາທິ ເອົາບຸນກຸສົນຈັກບາດແລ້ວ ເບິ່ງຄວາມຂີ້ຄ້ານມັນ ຄວາມຢາກນອນຢາກນອນ ເບິ່ງ ກູເຕະໜີມັນນີ້ ເຮັດເບິ່ງແມ້. ຕອນພະອາຈານໄປຢູ່ນຳຄູບາອາຈານນີ້ ໂອ້ຍ ຢ່າຫວັງວ່າຊິໄດ້ນັ່ງໄດ້ນອນ 1 ໂມງ 2 ໂມງຍັງໄປເດີນຈົງກົມ. ພະອາຈານວ່າ ບ້າ ຢ່າພໍ້ນີ້ ເຖົ້າລະລາເນາະ ຄືມັນນັ່ງສະມາທິເກັ່ງແທ້. ເດີນຈົງກົມ ເພິ່ນກໍສົວດ ອິຕິປິໂສ ພະຄະວາ ອະລະຫັງ ສຳມາສຳພຸດໂທ 108 ຈົບ. ທາງນີ້ກໍຍ່າງແລ້ວ ມັນເມື່ອຍເດ້ເນາະ ຍ່າງກໍທັງຍ່າງທັງຂູດຂາໄປເນາະ ໂອ້ ຍົກແຂ້ງບໍ່ໄຫວ. ພໍຍ່າງຍົກຂຶ້ນ ໂອ້ ອິຕິປິໂສ ພະຄະວາ ເພິ່ນກໍ ສົມມຸດຖ້າເຮົາຢາກນອນ ເພິ່ນຍັງສວດດັງຂຶ້ນ ດັງຂຶ້ນ ຫົວ ບໍ່ວ່າຕິ ຄືຊິແພ້ຜູ້ເຖົ້າ. ກໍໄປນັ່ງແລ້ວ ບັດນີ້ໄປນັ່ງສະມາທິປຶບ ທາງນີ້ມັນຢາກນອນເນາະ ນັ່ງກໍ ສົມມຸດວ່າຖ້າເວລາມັນເຄີ້ມໄປ ມັນກໍກຶກ ດຶງຂຶ້ນມາ ກໍຂະຫຍັບ. ເພິ່ນຊິນັ່ງນິ່ງ ຈັກຍອກຈັກຍຸງຄົບກັບເພິ່ນບໍ່ສົນນະ ນັ່ງນິ່ງ ລົມຫາຍໃຈປອງແວະ ປອງແວະ ປອງແວະ. ໄອ້ໂຕຊິ ໂອ້ຍ ກໍຄືຊຸເຈົ້ານີ້ເວີຍ ຖ້າບໍ່ຈົກຕີນ ບໍ່ຈົກນິ້ວ ບໍ່ຈົກຫູລະແມ່ນ ເອົາມືນີ້ລະເກົານັ້ນເກົານີ້ ຄືລີງນີ້ນະ ຄືໂຈຝົນນະບໍ່. ປານໃດເນາະ ອາຈານຊິອອກຈາກສະມາທິ ນັ້ນແຫຼະ ຈັບຕີນນັ້ນ ຈັບຕີນນີ້ ໄດ້ເພິ່ນຢາກນອນນະ ເກົາຕີນໃຫ້ມັນຊ່ວງນອນເດ້ເນາະ. ດຶງຫູລະ ດຶງຫູ ເອົາໄມ້ແຍ່ຫູ ເອົ້າ ບໍ່ຊັ້ນມັນຢາກນອນເດ້. ຈັບນັ້ນຈັບນີ້ ຜົນສຸດທ້າຍມາລອດເສີຍ ບໍ່ຫຼັບໃຫ້ເພິ່ນເຫັນ. ແຕ່ເລີ ໜ້ອຍໆ ຂອດແຂດ ຂອດແຂດ ປ່ຽນທ່ານະ. ເພິ່ນຊິຢູ່ຊື່ໆ 3-4 ຊົ່ວໂມງ ເຈົ້າຂອງຊິປ່ຽນເປັນ 10 ປາດ ລຸກແລ້ວລຸກອີກ ລຸກແລ້ວລຸກອີກ ບະ ຍາພໍ່ນີ້ບໍ່ແມ່ນເພິ່ນຕາຍແລ້ວບໍ່? ແປັບແຈ້ງອອກມາ ເພິ່ນກໍແອມນະ ໄປເອົານ້ຳກາແຟມາສັນເນາະ ພະລິນ ກໍໄປຕັກນ້ຳກາແຟ ໄປຕົ້ມນອກຕົ້ມນ້ຳ ມາຮອດຍັງນັ່ງສະມາທິ. ຕື່ນເຊົ້າມາໄປບິນທະບາດໄດ້ເສີຍ ເຈົ້າຂອງຊິ ໂອ້ຍ ໄປບິນທະບາດກໍເຈີດຊ້າຍເຈີດຂວາ ມັນຢາກນອນ ເຈີດຊ້າຍເຈີດຂວາແລ້ວ ແມ່ອອກວ່າ ຄູບາ ຄູບາ ເປີດບາດແດ່ ເນາະ ລືມ. ໂອ້ ມັນຢາກນອນ ຕ້ອງຝຶກຈັ່ງຊີ້ໄດ໋. ແຕ່ບໍ່ຄືໂຈຄຳເສົາ ມັນຕາຢາກນອນ ເຍີ້ມລົງ ເຍີ້ມລົງເນາະ. ເວົ້າເລື່ອງໄປບິນທະບາດ ພະອາຈານຊິເລົ່າໃຫ້ຟັງ. ຕອນນັ້ນພະທຸດົງ ຍາພໍ່ໜຶ່ງກັບໄອ້ຈົວນ້ອຍໜຶ່ງ ຊ້ຳວ່າຈົວນີ້ຈະແມ່ນຊ້ຳຈຸເຂົາ ຈົວສັງວານ ຈົວບຸນມີແຫຼະ. ເພິ່ນໄປບິນທະບາດ ໄປບິນທະບາດ ເພາະວ່າໄປເດີນທຸດົງຢູ່ໃນປ່າໃນເຂົາເນາະ ກໍນັ່ງສະມາທິພາວະນາປາກົດ. ດຽວພະອາຈານມີໂອກາດດຽວຊິພາໄປ. ໄປນັ່ງປາກົດປຶບ ໄອ້ຈົວນ້ອຍກໍຂີ້ສໍ້ມັກຖາມ ຈົວນ້ອຍຂີ້ສໍ້ມັກຖາມ ມັກຖາມ ຍາພໍ່ ຍາພໍ່ ເຮົາກໍຊິມີເຂົ້າສັນຢູ່ຫວາ? ຍາພໍ່ວ່າ ຢູ່ຊື່ໆ ເຫັນຍາພໍ່ເປີດບາດກໍເປີດນຳເດີ ວ່າຊັ້ນ. ເພິ່ນກໍໄປແລ້ວ ຕື່ນເຊົ້າມາ ສວດມົນໄຫວ້ພະ ແລ້ວກໍອອກໄປບິນທະບາດ. ຈັກໄປບິນນຳໃຜ ໄປເຂົ້າຖ້ຳແລ້ວ ບາດນີ້ເຂົ້າຖ້ຳອອກສອດໄປ ໄປບິນ. ຍາພໍ່ເພິ່ນກໍເປີດຝາບາດຂຶ້ນ ໄອ້ຈົວນ້ອຍເກົາຫົວ ບໍ່ມີໃຜ ມັນກໍເປີດຝາບາດ. ເອົ້າ ບໍ່ບ້າກັບຜີແລ້ວວະ. ກໍເອົາຕາມຍາພໍ່ບອກເດ້ເນາະ ກໍຕ້ອງເປີດແມ່ນບໍ່? ໄປຮອດເພິ່ນກໍເປີດຝາບາດຂຶ້ນປຶບ ກໍຍາພໍ່ໃຫ້ພອນ ອະພິວາທະນະສີລິສສະນິດຈັງ ຈົ່ງເປັນສຸກເປັນທຸກເທີໂຍມ. ເສັດແລ້ວກໍເດີນໄປ ແປັບໜຶ່ງກໍເປີດຝາບາດຂຶ້ນ ຈົວນ້ອຍກໍເປີດຂຶ້ນນຳ ເປີດຂຶ້ນ ເອົາໄປປະມານເປີດສີ່ຫ້າເທື່ອ ໜັກລົງ ໜັກລົງບາດ. ບາດນີ້ຍາພໍ່ກໍເລີຍ ສັບເພ ສັດຕາ ສັດຕາ ໂຫນຕຸ ຂໍໃຫ້ສັດທັງຫຼາຍຈົ່ງເປັນສຸກເປັນສຸກເທີນ. ເສັດຮຽບຮ້ອຍກໍມານັ່ງປຶບ ມາໄຂຝາບາດ ໂອ້ ໄອ້ຈົວນ້ອຍຕົກໃຈປັງມາໜຶ່ງຝາບາດ. ໂອ້ຍ ຍາພໍ່ ຜູ້ໃດມາໃສ່ບາດໃຫ້ນີ້? ມຶງຮີບສັນລະສັນ ຮີບສັນລະສັນ. ຖ້າແບບຜູ້ກວນໆ ລະເວົ້າຈັ່ງໃດ? ຖ້າແບບຍາພໍ່ມັກກວນໆ ວ່າ ມຶງໃຫ້ຮີບກິນ ຮີບກິນຍັງໄຄແມ້ ເພິ່ນບອກວ່າຮີບສະແຕັກຫັ້ນເນາະ. ຮີບສະແຕັກລະລຽບຮ້ອຍລະ. ຮີບສັນລະສັນ ໄອ້ຈົວເອີຍ. ຮຽບຮ້ອຍກໍສັນເສັດແລ້ວກໍລ້າງບົງລ້າງບາດໄປອີກ. ໄອ້ຈົວນ້ອຍເພິ່ນແຫຼະ ບາດນີ້ເພິ່ນຈື່ສູດເພິ່ນແລ້ວເນາະ. ເບິ່ງ ມື້ນີ້ກູຊິໄປບິນທະບາດ ບໍ່ໃຫ້ຍາພໍ່ໄປ. ເພິ່ນກໍລັກໄປຜູ້ດຽວເພິ່ນ. ໄປຮອດເພິ່ນກໍໄຂບາດ ປ້ອງ ໄຂບາດແລ້ວ ເພິ່ນກໍໄຂບາດຍ່າງໄປ ເພິ່ນກໍໄຂບາດຂຶ້ນ. ພໍເພິ່ນກໍ ສັບພີຕິໂຍ ວິວັດຊັນຕຸ ສັບພະໂລ ໄປຮອດເພິ່ນກໍຈື່ໄດ້ບ່ອນນັ້ນບ່ອນນີ້. ໄປຮອດ ມາຮອດ ມາຮອດ ເປັນຈັ່ງໃດ ໄດ້ບໍ່? ຮະ? ເອີຍ ບໍ່ໄດ້ຫຍັງ ມາໄດ້ບາດເປົ່າຄືເກົ່າ. ຍ້ອນຫຍັງຮູ້ບໍ່? ຍ້ອນບາລະມີ ຍ້ອນຕົວເອງບໍ່ທັນຮອດບັນລຸທຳ ເພິ່ນນະບັນລຸທຳ ເທວະດາຜີບັງບົດມາໃສ່ບາດ. ກໍຄືເຮົາຊິສ້າງສາລານີ້ລະ ເຮົາຊິສ້າງສາລານີ້ນະ ຄືພະອາຈານຊິສ້າງນີ້ ບາງຄົນນີ້ຢາກສ້າງ ຢາກສ້າງ ແຕ່ລະວັດ ແຕ່ລະວັດ ອາຈານລິນ ອາຈານລິນ ມາຊ່ອຍຂ້ານ້ອຍແດ່ເດີ ຂ້ານ້ອຍຢາກສ້າງ ຢາກສາ ຢາກພັດທະນາ ແຕ່ບໍ່ມີເງິນ. ເວົ້າເລື່ອງເງິນນີ້ ຂ້ອຍກໍຢາກຍອມໄດ໋. ຂອງອາຈານລິນຄືສ້າງດີແທ້. ໂອ້ ຂ້ອຍກ່ອນຊິນີ້ ຂ້ອຍນັ່ງສະມາທິ ສວດມົນ ພາວະນາ ເດີນຈົງກົມ ຈົນຕີນເປີະ ຕີນເປີດ ຈົນກົ້ນຮ້ອນ. ໝູ່ລົດຢູ່ຊື່ໆ ນອນຫຼິ້ນຢູ່ຊື່ໆ ຊີ້ເນາະ. ມັນຊິໄດ້ຄືຈົວນ້ອຍເລີຍວະ ລອງເບິ່ງແມ້ ແຕ່ລະອົງນີ້. ວ້າ ມື້ນີ້ອາຈານລິນເວົ້າຈັ່ງຊັ້ນ ເບິ່ງ ເຮົາຊິນັ່ງສະມາທິເບິ່ງກ່ອນ. ແນ່ ຕື່ນມານັ່ງສະມາທິ ເສັດຮຽບຮ້ອຍ ມາຈາກໂຮງຮຽນກໍເດີນຈົງກົມ. ດຽວຊິເຮັດບ່ອນທາງເດີນຈົງກົມປະຕິບັດ, ດຽວຊິເຮັດພິເສດໃຫ້. ຜູ້ໃດຊິຢາກໄປຮຽນຢູ່ໄທນຳພະອາຈານ, ພະອາຈານຊິສົ່ງໄປຮຽນຢູ່ໄທ ຝຶກກຳມະຖານ. ເຮົາວ່າ ໂອ້ ຜູ້ໃດມາ ສົມມຸດຖ້າຜູ້ໃດຢາກໄດ້ ເອົາແມ່ນ ຖ້າເດີນຈົງກົມ ນັ່ງສະມາທິດີໆນີ້ ແມ່ອອກມາຖາມວ່າ ໄອ້ຈົວເອີຍ ຈົວຄຳສາວ ຂ້ານ້ອຍນີ້ເປັນທຸກ ຢາກຮູ້ທຳມະຂໍ້ນັ້ນຂໍ້ນີ້. ຈົວຄຳສາວ ໂຍມມານີ້ ເນຍ ໄອ້ຈົວນ້ອຍຊິເທດໃຫ້ຟັງ. ຄຸນໂຍມນະ ຖ້າເຮົາໄປຢຸດມາກກໍທຸກມາກ, ຖ້າເຮົາໄປຢຸດນ້ອຍກໍທຸກນ້ອຍ, ຖ້າເຮົາໄມ່ຢຸດເລີຍ ມັນກໍໄມ່ທຸກ. ຈະເລີນພອນ. ນີ້ ງ່າຍໆເດ້ຄຳສາວນະ. ເສັດຮຽບຮ້ອຍ ແມ່ອອກ ຖວາຍຫຍັງ? ຖວາຍກັນເທດ ບໍ່ແມ່ນຖວາຍເງິນ. ດຽວໃດກໍໂຍງໃສ່ເງິນໝົດໂອ້ຍ. ສົມມຸດນະ ຖ້າແມ່ອອກມາຖາມ ໂອ້ຍ ຈົວປ້າ ຂ້ານ້ອຍນີ້ນະ ໂອ້ຍ ຢາກຟັງທຳມະນຳໄອ້ຈົວປ້າເດ້ຈັກຂໍ້. ຈົວປ້າກໍ ແມ່ອອກເອີຍ ເມື່ອນີ້ຢ່າຈົ່ມຜົວຫຼາຍເດີ. ພໍດີລະເຂົາບໍ່ໃຫ້ສັນເຂົ້າ. ເມື່ອນີ້ລະຢ່າຈົ່ມຜົວຫຼາຍເດີ, ເມື່ອນີ້ລະໄປລ້າງຕີນຜົວເດີ. ຂ້ອຍບໍ່ເຕະລະມັນລະບຸນແລ້ວ. ເນາະ ຈົວປ້າເນາະ. ມັນຕ້ອງບອກວ່າ ໂອ້ ແມ່ອອກເອີຍ ເມື່ອນີ້ນະ ເມື່ອນີ້ລະ ເຮັດວຽກເຮັດງານ ລ້າງຖ້ວຍລ້າງບ່ວງ ຜົວເຈົ້າຕ້ອງເອົາເງິນໃຫ້ແທ້ ເຫັນເຈົ້າປ່ຽນ. ນີ້ ແມ່ອອກກໍວ່າ ໂອ້ ເບິ່ງເມື່ອຊິເຮັດເບິ່ງກ່ອນ. ສົມມຸດຖ້າຜູ້ຮູ້ເວົ້າຮູ້ເທດນະ ໂອ້ ຢ່າງສົມມຸດຈົວປຽກແມ່ ແມ່ອອກມາ ຈົວປຽກ ຂ້ານ້ອຍນີ້ນະ ຢາກມີໂຊກມີລາບເດ້ ຢາກມັ່ງຢາກມີ ຢາກລ່ຳຢາກລວຍ. ເຫັນບໍ່ ຈົວໃດອາຍຸນຳພະອາຈານຫັ້ນນະ ແມ່ອອກໜຶ່ງມາຂໍພອນວ່າຈັ່ງໃດ? ຂ້ານ້ອຍຢາກລວຍ ອາຈານ. ມີບໍ່ ໃຫ້ອົງໃດລະນັ່ງນຳພະອາຈານ? ຂ້ານ້ອຍຢາກລວຍ ຢາກລວຍແບບບໍ່ມີຜົວ ມີວິທີບໍ່ອາຈານ? ຢາກລວຍບໍ່ແບບບໍ່ມີຜົວ ເພິ່ນວ່າ. ຂ້ອຍກໍງຶດເດ້ ຂ້ອຍກໍງົງຄຳຖາມ. ຢາກລວຍ ຢາກລວຍແບບບໍ່ມີຜົວ. ງຶດຕາຍກູ. ຢາກລວຍແບບບໍ່ມີຜົວ. ສາທຸ ຢ່າຟ້າວເບິ່ງໄລຂ້ອຍເດີແມ່ອອກ. ບໍ່ເລີກກໍງາມໄຄແມ່ນຂ້ອຍເນາະ. ອາຍຸເທົ່າໃດລະຮູ້ບໍ່? ອາຍຸ 80 ລະ. ບໍ່ຮອດຕິ ເກີດປີ 80 ອາຍຸປະມານ 50 ເນາະ. ຢາກລວຍແບບບໍ່ມີຜົວ. ໂອ້ ນະ ຢ່າເວົ້າໃຫ້ລາວຫຼາຍ. ນະ ມັນກໍມີໄດ໋ຄົນແບບນີ້ນະ. ເພາະສະນັ້ນ ດຽວພະອາຈານກໍຊິໄດ້ພາໄປຮຽນ ໃຫ້ຈະໄດ້ມີຄວາມຮອກຄວາມຮູ້ ໄດ້ພາໄປຮຽນ ໄດ້ພາໄປປະຕິບັດ ໄດ້ພາໄປຝຶກເນາະ. ແຕ່ພະອາຈານກໍຊິໄປຊຽງລາຍມື້ວັນທີ 16 17 18 ນີ້. 17 ນີ້ຊິໄປໃສ່ບາດຢູ່ຊຽງລາຍ ບ້ານແມ່ສິລິ. ເບິ່ງກ່ອນ ຢູ່ອຳເພີໃດ? ນີ້ໆໆ ຊຽງລາຍ ຊຽງລາຍ ແປັບໜຶ່ງກ່ອນ. ນີ້ພະອາຈານຊິໄປ ນີ້ໆໆ ໄປບ້ານປາງຄ່າ ຕຳບົນຕັບເຕົ້າ ອຳເພີເທີງ ຈັງຫວັດຊຽງຮາຍ. ບ້ານຕັບເຕົ້າ ບໍ່ແມ່ນ ບ້ານປາງຄ່າ ຕຳບົນຕັບເຕົ້າ ອຳເພີເທີງ ຈັງຫວັດຊຽງຮາຍນີ້. ໂອ້ ຊື່ກໍໄດ້ເນາະເອີຍ. ຕັບເຕົ້າກໍໄດ້. ແມ່ແກ້ວ ມື້ອື່ນບໍ່ແມ່ນເຫຼັກເຕົ້າບໍ? ເອົາ ຕຽມສວດມົນໜ້ອຍເນາະ. ເພາະສະນັ້ນແລ້ວ ມື້ແລງໄປນັ່ງອີກເນາະ. ມື້ແລງເອົາຈັກຊົ່ວໂມງ? ຮະ? ເອົາ 2 ຊົ່ວໂມງເນາະ. ມື້ແລງເຮົາຊິພານັ່ງສະມາທິ 2 ຊົ່ວໂມງ ນັ່ງໃຫ້ມັນເອົາຄັກໆໃດ໋. ຢາກມັ່ງ ຢາກມີ ຢາກລ່ຳ ຢາກລວຍ ຢາກໄດ້ເງິນໄປໄທນະ. ເພາະວ່າພະອາຈານຊິສ້າງສາລານີ້ນະ ຕອນນີ້ເສົາສາລານີ້ນະ ເບິ່ງກ່ອນ ໄດ້ຈັກເສົາແລ້ວ. ນີ້ໆໆ ເບິ່ງ ພະອາຈານຊິອ່ານເບິ່ງເສົາສາລາ. ເອົາ ໄປເຂົ້າຫ້ອງນ້ຳກ່ອນຊິເຈົ້າ. ແປັບໆ ເບິ່ງກ່ອນ ເສົາສາລາຂອງພະອາຈານໄດ້ຈັກຕົ້ນ ຈັກຕົ້ນລະ ເນຍ. ເຈົ້າພາບເສົາສາລາເນາະ ຊິສ້າງສາລາ ໂຍມເພັດທະລາ ໂຍມແມ່ດາວເຮືອງ ແມ່ອອກນ້ຳເພັດ ແມ່ອອກຄຳພວງ ພໍ່ອອກຈັນສະໜິດ ແມ່ພູມສົມບັດ ແມ່ໂອນສີ ແມ່ແອ ແລ້ວກະໂຍມຈິລະນຸດ ໂຍມແໜມ ແລ້ວກະປ້າໃຫຍ່ບຸດສະດີ ແລ້ວກະແມ່ໃຫຍ່ບຸດສະດີ ແມ່ນຽມ ແມ່ໂມ ແມ່ໂມ ແມ່ກອງສີ ສີຫາລາດ ແມ່ວັນ ແມ່ມະນີວັນ ຫຼືແມ່ວັນນະ. ແລ້ວກໍແມ່ເມດຕາ ແລ້ວກໍໂຍມຈິລະນຸດນີ້ເຮັດບຸນອຸທິດໃຫ້ກັບຄຸນແມ່ທອງຫຼໍ່ນີ້ ກໍອຸທິດໃຫ້ເຈົ້າກຳນາຍເວນ ແລ້ວກໍດຽວຊິລົງຊື່ອີກນີ້ ລົງຊື່ອີກ. ເອົາແນ່ ແມ່ອອກພໍ່ອອກເພິ່ນ ຜູ້ໃດຢາກຮັບເປັນເຈົ້າພາບ ຢາກຮັບເປັນເຈົ້າສັດທາ ແລ້ວກໍໂຍມແມ່ປານີອີກໄດ໋ ຢູ່ອອສເຕຣເລຍເນາະ. ດຽວລົງຊື່ໄວ້ກ່ອນ. ບອກວ່າອາຈານ ໂຍມແມ່ກໍຢາກເປັນເຈົ້າພາບນຳໄດ໋. ດຽວກ່ອນ ແມ່ປານີໄດ໋ ປານີ ຜູ້ໃດຢາກຮັບເປັນເຈົ້າພາບ ຍັງເຫຼືອສອງສາມເສົາໜຶ່ງໄດ໋. ຮັບທັນລະຮັບໄດ້ ບໍ່ຮັບທັນລະກໍຊໍຣີໄດ໋. ຍາດໂຍມຍາດຕິທຳໃນໄລຟ໌ສົດ ຍາດໂຍມທ່ານໃດຢາກຮັບເປັນເຈົ້າພາບເສົາເນາະ ເສົາຕົ້ນລະ 25,000 ຖ້າຄິດເປັນເງິນກີບກໍ 15 ລ້ານກີບ. ນີ້ ດຽວໃຫ້ເບິ່ງກ່ອນ. ໂອ້ ສາລາເປັນແບບໃດນະ? ເບິ່ງ ໃຫ້ເບິ່ງກ່ອນ. ໂອ້ ແບບ ອອກ ສາລາ ໃຫ້ເບິ່ງສາລາກ່ອນ. ສາລາກໍປະມານນີ້ເນາະ. ນີ້ ສາລາທີ່ຈະສ້າງເດີ ນີ້ປະມານນີ້. ອັນນີ້ສາລາທີ່ພະອາຈານຈະສ້າງກໍປະມານນີ້ນະ ໂຍມໆນະ. ສົນໃຈຮ່ວມທຳບຸນ ສາທຸ ດຽວທັກຫາ. ອັນນີ້ສາລາທີ່ຈະສ້າງນະ ຍາດໂຍມຍາດຕິທຳນະ. ອັນນີ້ມາວັດວັນນີ້ລະ ອັນນີ້ມາວັດແທກວັນນີ້ລະ. ອັນນີ້ຄືສາລາທີ່ຈະສ້າງເນາະ ໂຍມພໍ່ໂຍມແມ່ໂຍມພີ່ທ່ານໃດຢາກຈະຮັບເປັນເຈົ້າພາບນະ. ອັນນີ້ຄືເສົາສາລາ ແລ້ວກໍຈະມີຍອດຊ່ອຟ້າອີກ. ນີ້ ເສົາສາລານີ້ ສາລາສວຍໆ ສວຍງາມ. ນີ້ ເອົາ ຍາດຕິທຳຍາດໂຍມເນາະ. ນີ້ກໍຈະເປັນຊົງຫຼວງພະບາງ ຊົງຫຼວງພະບາງ ງາມ ງົດງາມ ງົດງາມ. ກໍຈະມີຍອດຊ່ອຟົງຊ່ອຟ້າ ນີ້ ລາຍລະອຽດນະ ດຽວຊິໃຫ້ເບິ່ງອີກທີ. ໂຍມພໍ່ໂຍມແມ່ໂຍມພີ່ຜູ້ໃດຢາກຮັບເປັນເຈົ້າພາບ ຢາກເປັນເຈົ້າສັດທາເສົາເນາະ ຍັງປະມານສີ່ຕົ້ນສຸດທ້າຍ ສີ່ຕົ້ນສຸດທ້າຍເດີ ສີ່ຕົ້ນສຸດທ້າຍ. ໂຍມພໍ່ໂຍມແມ່ໂຍມພີ່ຜູ້ໃດຢາກຮັບເປັນເຈົ້າພາບກໍເປັນເຈົ້າພາບໄດ້ ສີ່ຕົ້ນສຸດທ້າຍເນາະ. ເບິ່ງກ່ອນ ສາທຸ ຂໍໃຫ້ຫຼັງຈາກທີ່ເຮົາສວດມົນຮຽບຮ້ອຍແລ້ວ ຂໍໃຫ້ມີເຈົ້າພາບຕົ້ນໜຶ່ງເນາະ ໂຈເນາະ. ເອົາ ຖ້າບໍ່ມີເຈົ້າພາບຕົ້ນໜຶ່ງນີ້ແມ່ນບໍ່ເລີກມື້ນີ້ ສວດຈົນສອດແຈ້ງພຸ້ນແລ້ວເນາະ ເຈົ້າສົມຫວັງ. ບໍ່ໄດ້ໂລບໄດ໋ ຄືເຂົາວ່າ ເອົາມາໄວໃດ໋ ບໍ່ໄດ້ຟ້າວໃດ໋ ແຕ່ໝູ່ຖ້າຢູ່ໃດ໋ ນີ້ ແປວ່າຈັ່ງໃດເຮີ້ຍ? ຄືເຂົາບອກວ່າ ບໍ່ໄດ້ຟ້າວ ໄມ່ໄດ້ລີບນະ ແຕ່ເພື່ອນລໍຢູ່ ນີ້ ໄມ່ໄດ້ລີບນະ ແຕ່ເພື່ອນລໍຢູ່. ເພາະສະນັ້ນລະ ອ້າຍຈົວເຮົາມາເດີ ເຂົ້າຫ້ອງນອກຫ້ອງນ້ຳແລ້ວ ຕຽມສວດມົນໄດ້ບັດນີ້. ໂອ້ ຊິສວດທັນຢູ່ບໍ່ທຳມະຈັກ? ເອົາ ສວດທຳມະຈັກເນາະ. ມື້ນີ້ຜູ້ໃດເປັນເຈົ້າພາບດອກໄມ້? ດອກໄມ້ແມ່ອອກຄຳພວງເນາະ. ຟັງຢູ່ບໍ່ນີ້? ລາວກໍຟັງໄລຟ໌ສົດຢູ່ບໍ່? ສວດມົນຢູ່. ເປີດໄປໜ້າ 137 ແມ່ນບໍ່? ຈຳແມ່ນເນາະເຮົາ ສວດຫຼາຍແລ້ວກໍໄດ້. ຮະ? ອ່ານບໍ່ທັນວ່າໝູ່? ໂອ້ ມັນຕ້ອງໄປຊ້ອມໄດ໋ໝູ່. ສາລາສວຍຄ່ະອາຈານ ສາທຸ ຈາກສີສະເກດ. ເອົາ ລໍດູວ່າ ສາທຸ ຫຼັງຈາກທີ່ສວດຄາຖາເງິນລ້ານ ແລ້ວກໍສວດທຳມະຈັກຮຽບຮ້ອຍ ຂໍໃຫ້ມີເຈົ້າພາບ. ເອົາດີໆເດີ ຈົວເດີ ດັງໆ ເຮີ້ຍ ເຮີ້ຍ ຈົວໃດສວດດັງມາທາງໜ້າແມ່ເຮີ້ຍ. ຈົວໃດ ມາ ມາ ເອົາ ສວດໃສ່ກັນເດ້. ຫາເຈົ້າພາບນຳກັນ ເອົາ ເອົາ ຈົວປຽກມາທາງພີ້. ຊຸມບໍ່ໄດ້ໜັງສືແລ້ວແມ່ນມານັ່ງທາງພີ້. ເວລາໝູ່ສວດອັນນົບແຂນຢູ່ ເວລາໄດ້ບ້າງ ໄດ້ຫຼາຍກວ່າໝູ່ ຈົວປຽກແມ່ນບໍ່? ຈົວ ເອົາ ບັດນີ້ຊິແບ່ງວ່າ ຈົວໃດທີ່ແປວ່າມັກສວດແລ້ວຫຼັບ ຫຼືວ່າໄອ້ສຽງເຍະໆ ໂຍມຈາກກາລະສິນ ອະນຸໂມທະນາບຸນດ້ວຍນະ ສາທຸ. ຈາກກາລະສິນ ຈາກຂອນແກ່ນ ຊຽງໃໝ່ ຊຽງລາຍ ແມ່ຮ່ອງສອກ ແມ່ຮ່ອງສອນ ອຳເພີເພັນ ອຸດອນ ຂອນແກ່ນ ມະຫາສາລະຄາມ ສຸລາດ ກຸງເທບ ນີ້ ຢູ່ພາກໃຕ້ ນະຄອນສີ ນະຄອນພະນົມ ອຸບົນ ຂອນແກ່ນ ນະຄອນລາຊະສີມາ ວັງນ້ຳຂຽວ ອຳເພີນ້ຳຢືນ ໂອ້ ຫຼາຍທີ່ຫຼາຍແຫ່ງ ທາງພາກຕອກພາກໃຕ້. ເອົາ ສາທຸ ມື້ນີ້ຂໍໃຫ້ມີເຈົ້າພາບຈັກຕົນເນາະ. ລອງເບິ່ງກ່ອນວ່າຊິມີຈັກຕົນອີກບໍ່. ເອົາ ເບິ່ງເດີ ເບິ່ງ ນັບເຖິງສອງເຖິງສາມ. ອີກໃຫ້ນາທີໜຶ່ງ ຜູ້ໃດຊິ ໂຍມແມ່ເດືອນບອກວ່າແຊໃຫ້ແລ້ວນະເຈົ້າຄະ ສາທຸ. ແມ່ເດືອນ ແມ່ພາກໍເຂົ້າມາເບິ່ງໄດ້ ແມ່ພາຈາກໂຄລາດ. ເອົາ ຕຽມ ເອົາດີໆໄດ໋ເຮີ້ຍ ໃຫ້ໄດ້ເສົາໜຶ່ງນຳກັນໄດ໋ຈົວເອີຍ. ຈາກ ກທມ ດ້ວຍເນາະ ສາທຸ ສາທຸ ໂຍມແມ່ນ້ອງໄດ໋. ສະຫວັດດີພະເລນຈ້າ ສະບາຍດີ. ພ້ອມແລ້ວບໍ່? ລຽງຄັກໆເດີ ຢ່າໃຫ້ໄດ້ໄປປຸກເອົາໄດ໋ ສວດດົນຢູ່ໄດ໋ມື້ນີ້ນະ ສວດທຳມະຈັກ. ໂອເລເດ້ລະລະ ໂອເລ ສັບຂຶ້ນມາເຮີ້ຍ. ເອົາ ໄດ້ຢູ່ໂຕນີ້ ເອົາດັງໆນຳກັນໄດ໋ ຊ່ວຍກັນເດີ ປິ່ນເກ້າ. ຕົ້ນລະເທົ່າໃດ? ຕົ້ນລະ 25,000 ຕົ້ນລະ 25,000 ເນາະ. ກໍຍາດໂຍມຍາດຕິທຳທ່ານໃດຢາກຈະຮັບເປັນເຈົ້າພາບ ເຈົ້າສັດທາ ກໍຮັບເປັນເຈົ້າພາບເຈົ້າສັດທາໄດ້ເນາະ. ສາທຸ ສາທຸ. ເອົາ ຕຽມສວດມົນບາດນີ້. ອິມິນາ ສະກາເຣນະ ຕັງ ພຸດທັງ ອະພິປູຊະຍາມະ ອະຣະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັສສາມິ ສຸປະຕິປັນໂນ ພະຄະວະໂຕ ສັງຄັງ ນະມາມິ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ພຸດທັງ ສະລະນັງ ມິ ທຳມັງ ສະລະນັງ ຄັດສາມິ ສັງຄັງ ສະລະນັງ ຄັດສາມິ ທຸຕິຍຳປິ ພຸດທັງ ສະລະນັງ ຄັດສາມິ ທຸຕິຍຳ ສະລະນັງ ຄັດສາມິ ທຸຕິຍຳປິ ສັງຄັງ ສະລະນັງ ຄັດສາມິ ຕະຕິຍຳປິ ພຸດທັງ ຄັດສາມິ ຕະຕິຍຳປິ ທຳມັງ ສະລະນັງ ຄັດສາມິ ຕະຕິຍຳປິ ສັງຄັງ ສະລະນັງ ຄັດສາມິ ປານາຕິປາຕາ ເວລະມະນີ ສິກຂາ ສະມາທິຍາມິ ອະທິນນາທານາ ເວລະມະນີ ສິກຂາປະທັງ ສະມາທິຍາມິ ກາເມສຸມິດສາຈາລາ ເວລະມະນີ ສິກຂາປະທັງ ສະມາທິຍາມິ ມຸສາວາທາ ເວລະມະນີ ສິກຂາປະທັງ ສະມາທິຍາມິ ສຸລາເມລະຍະມັດສະປະມາທັດຖານາ ເວລະມະນີ ສິກຂາ ອິຕິປິໂສ ພະຄະວາ ອະລະຫັງ ສຳມາສຳພຸດໂທ ວິຊຊາຈາລະນະສຳປັນໂນ ສຸຄະໂຕ ໂລກະວິທູ ອະນຸດ ປຸລິສະທຳມະສາລະຖິ ສັດຖາເທວະມະນຸດສານັງ ພຸດໂທ ພະຄະວາຕິ ສະວາກຂາໂຕ ພະຄະວະຕາ ທຳໂມ ສັນ ໂກ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈັດຕັງ ເວທິຕາໂພ ວິນຍູຫິຕິ ສຸປະຕິປັນໂນ ພະຄະວະໂຕ ສາ ອຸຊຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍາຍະປະຕິປັນໂນ ພະຄະວະໂຕ ສາ ໂຄ ສາມີຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະຕິດຳ ຈັດຕາລິ ປຸລິສະຍຸຄານິ ອັດຖະປຸລິສະປຸກຄະລາ ເອ ວະກະສັງໂຄ ອາຫຸເນຍໂຍ ປາຫຸເນຍໂຍ ທັກຂິເນຍໂຍ ອັນຊະລີກະລະນີໂຍ ອະນຸດຕະລັງ ປຸນຍະເຂດຕັງ ໂລກັດສາຕິ ເອວະເມ ສຸຕັງ ເອກັງ ສະມະຍັງ ພະຄະວາ ປາຣານະສິຍັງ ວິຫະຣະຕິ ອິສິປະຕະເນ ເຍ ຕະຕະຣະໂຂ ພະຄະວາ ປັນຈະວັກຂິເຍ ພິກຂູ ອາມັນເຕສິ ທະເວ ເມ ພິກຂະເວ ອັນຕາ ປະປະສິເຕນະ ນະ ເສວິຕະພາ ໂຍ ຈາຍັງ ກາເມສຸ ກາມະສຸຂັນລິການຸໂຍໂຄ ຫີໂນ ຄັມໂມ ໂປຕຸສະນິໂກ ອະນະລິໂຍ ຫິໂຕ ໂຍ ຈາຍັງ ອັດຕະກິລະມະຖານຸໂຍໂຄ ທຸກໂຂ ອະນະລິໂຍ ອະນັດຖະສະຫິໂຕ ເອເຕ ເຕ ພິກຂະເວ ອຸໂພ ອັນເຕ ອະນຸປະຄາມະ ມັດຊິມາ ປະຕິປະທາ ຕະຖາຄະເຕນະ ອະພິສຳພຸດທາ ຈັກຂຸກະລະນີ ຍານະກະລະນີ ອຸປະສະມາຍະ ອະພິນຍາຍະ ສຳໂພທາຍະ ນິບພານາຍະ ສັງວັດຕະຕິ ກະຕະມາ ຈະ ສາ ພິກຂະເວ ມັດຊິມາ ປະຕິປະທາ ຕະຖາຄະເຕນະ ອະພິສຳພຸດທາ ຈັກຂຸກະລະນີ ຍານະກະລະນີ ອຸປະສະມາຍະ ອະພິນຍາຍະ ສຳໂພທາຍະ ນິບພານາຍະ ສັງວັດຕະຕິ ອະຍະເມວະ ອະລິໂຍ ອັດຖັງກິໂກ ມັກໂຂ ເສຍຍະຕິທັງ ສຳມາທິດຖິ ສຳມາສັງກັບໂປ ສຳມາວາຈາ ສຳມາກຳມັນໂຕ ສຳມາອາຊີໂວ ສຳມາວາຍາໂມ ສຳມາສະຕິ ສຳມາສະມາທິ ອະຍັງ ໂຂ ສາ ພິກຂະເວ ມັດຊິມາ ຄະເຕນະ ອະພິສຳພຸດທາ ຈັກຂຸກະລະນີ ຍານະກະລະນີ ອຸປະສະມາຍະ ອະພິນຍາຍະ ສຳໂພທາຍະ ນິບພານາຍະ ສັງວັດຕະຕິ ອິດັງ ໂຂ ປະນະ ພິກຂະເວ ທຸກຂັງ ອະລິຍະສັດຈັງ ຊາຕິປິ ທຸກຂາ ຊະລາປິ ທຸກຂາ ມະລະນຳປິ ທຸກຂັງ ໂສກະປະລິເທວະທຸກຂະໂທມະນັດສຸປາຍາສາປິ ທຸກຂາ ອັບປິເຍຫິ ສຳປະໂຍໂຄ ທຸກໂຂ ປິເຍຫິ ວິປປະໂຍໂຄ ທຸກໂຂ ຍັມປິສັງ ນະລະພະຕິ ທັມປິ ທຸກຂັງ ສັງຂິບເຕນະ ປັດຈຸປາທານະຂັນທາ ທຸກຂາ ອິດັງ ໂຂ ປະນະ ພິກຂະເວ ທຸກຂະສະມຸທະໂຍ ອະລິຍະສັດຈັງ ຍາຍັງ ຕັນຫາ ໂປໂນປະວິກາ ນັນທິຣາຊະສະຫະກະຕາ ຕະຕະຣາທິນັນທິນີ ເສຍຍະຕິຕັງ ກາມະຕັນຫາ ພະວະຕັນຫາ ວິພະວະຕັນຫາ ອິດັງ ຂະເວ ທຸກຂະນິໂລໂທ ອະລິຍະສັດຈັງ ໂຍ ຕັດສາເຍວະ ຕັນຫາຍະ ອະເສສະວິຣາຄະນິໂລໂທ ຈາໂຄ ປະຕິນິສັງໂຄ ມຸດຕິ ອະນະລະໂຍ ອິດັງ ໂຂ ປະນະ ພິກຂະເວ ທຸກຂະນິໂລທະຄາມິນີ ປະຕິປະທາ ອະລິຍະສັດຈັງ ອະຍະເມວະ ອະລິໂຍ ອັດຖັງກິໂກ ມັກໂຂ ເສຍຍະຕິຕັງ ສຳມາທິດຖິ ສຳມາສັງກັບໂປ ສຳມາວາຈາ ສຳມາກຳມັນໂຕ ສຳມາອາຊີໂວ ສຳມາວາຍາໂມ ສຳມາສະຕິ ສຳມາສະມາທິ ອິດັງ ທຸກຂັງ ອະລິຍະສັດຈັນຕິເມ ປຸບເພ ອະນະນຸສສຸເຕສຸ ທຳເມສຸ ຈັກຂຸງ ອຸທະປາທິ ຍານັງ ອຸທະປາທິ ປັນຍາ ອຸທະປາທິ ວິຊຊາ ອຸທະປາທິ ອາໂລໂກ ອຸທະປາທິ ທຸກຂັງ ອະລິຍະສັດຈັງ ປະລິນຍາຍັນຕິເມ ພິກຂະເວ ປຸບເພ ອະນະນຸສສຸເຕສຸ ທຳເມສຸ ຈັກຂຸງ ອຸທະປາທິ ຍານັງ ອຸທະປາທິ ປັນຍາ ອຸທະປາທິ ວິຊຊາ ອຸທະປາທິ ອາໂລໂກ ສາດຈັງ ປະລິນຍາຍັນຕິ ເມ ພິກຂະເວ ປຸບເພ ອະນະນຸດສຸເຕສຸ ທຳເມສຸ ຈັກຂຸງ ອຸທະປາທິ ຍານັງ ອຸທະປາທິ ວິດຊາ ອຸທະປາທິ ອາໂລໂກ ອຸທະປາທິ ອິທັງ ທຸກຂະສະມຸທະໂຍ ອະລິຍະສັດຈັນຕິ ເມ ພິກຂະເວ ປຸບເພ ອະນະນຸດສຸ ທຳເມສຸ ຈັກຂຸງ ອຸທະປາທິ ຍານັງ ອຸທະປາທິ ປັນຍາ ອຸທະປາທິ ວິດຊາ ອຸທະປາທິ ອາໂລໂກ ອຸທະປາທິ ຕັງ ໂຂ ປະນິທັງ ທຸກຂະສະມຸທະໂຍ ອະລິຍະສັດຈັງ ປະຫາຕາພັນຕິ ເມ ພິກຂະເວ ປຸບເພ ອະນະນຸດສຸເຕສຸ ທຳເມສຸ ຈັກຂຸງ ອຸທະປາທິ ປັນຍາ ອຸທະປາທິ ວິດຊາ ອຸທະປາທິ ອາໂລໂກ ອຸທະປາທິ ຕັງ ໂຂ ປະນິທັງ ທຸກຂະສະມຸທະໂຍ ອະລິຍະສັດຈັງ ປະຫີນັນຕິ ເມ ພິກເພ ອະນະນຸດສຸເຕສຸ ທຳເມສຸ ຈັກຂຸງ ອຸທະປາທິ ຍານັງ ອຸທະປາທິ ປັນຍາ ອຸທະປາທິ ວິດຊາ ອຸທະປາທິ ອາໂລໂກ ອຸທະປາທິ ອິທັງ ທຸກຂະນິໂຣໂທ ອະລິຍະສັດຈັນຕິ ເມ ພິກ ອະນະນຸດສຸເຕສຸ ທຳເມສຸ ຈັກຂຸງ ອຸທະປາທິ ຍານັງ ອຸທະປາທິ ປັນຍາ ອຸທະປາທິ ວິດຊາ ອຸທະປາ ໂລໂກ ອຸທະປາທິ ຕັງ ໂຂ ປະນິທັງ ທຸກຂະນິໂຣໂທ ອະລິຍະສັດຈັນສາສິກາຕາພັນຕິ ເມ ພິກຂະເວ ປຸບເພ ເມສຸ ຈັກຂຸງ ອຸທະປາທິ ຍານັງ ອຸທະປາທິ ປັນຍາ ອຸທະປາທິ ວິດຊາ ອຸທະປາທິ ອາໂລໂກ ອຸທະປາທິ ຕັງ ໂຂ ປະນິທັງ ທຸກຂະນິໂຣໂທ ອະລິຍະສັດຈັນສາສິກາຕິ ເມ ພິກຂະເວ ປຸບເພ ອະນະນຸດສຸເຕສຸ ທຳເມສຸ ຈັກຂຸງ ອຸທະປາທິ ຍານັງ ອຸທະປາທິ ປັນຍາ ອຸທະປາທິ ວິດຊາ ອຸທະປາທິ ອາໂລໂກ ອຸທະປາທິ ອິທັງ ທຸກຂະນິໂຣທະຄາມິນີ ປະຕິປະທາ ພິກຂະເວ ປຸບເພ ອະນະນຸດສຸເຕສຸ ທຳເມສຸ ຈັກຂຸງ ອຸທະປາທິ ຍານັງ ອຸທະປາທິ ປັນຍາ ອຸທະປາທິ ວິດຊາ ອຸທະປາທິ ອາໂລໂກ ອຸທະປາທິ ຕັງ ໂຂ ປະນິທັງ ທຸກຂະນິໂຣທະຄາ ປະຕິປະທາ ອະລິຍະສັດຈັງ ພາເວຕາພັນຕິ ເມ ພິກຂະເວ ປຸບເພ ອະນະນຸດສຸເຕສຸ ທຳເມສຸ ຈັກຂຸງ ອຸທະປາທິ ຍານັງ ອຸທະປາທິ ປັນຍາ ອຸທະປາທິ ວິດຊາ ອຸທະປາທິ ອາໂລໂກ ອຸທະປາທິ ຕັງ ໂຂ ປະນິທັງ ທຸກຂະນິໂຣທະຄາມິນີ ປະຕິປະທາ ອະລິຍະສັດຈະ ພາເວຕັນຕິ ເມ ພິກຂະເວ ປຸບເພ ອະນະນຸດສຸເຕສຸ ທຳ ອຸທະປາທິ ຍານັງ ອຸທະປາທິ ປັນຍາ ອຸທະປາທິ ວິດຊາ ອຸທະປາທິ ອາໂລໂກ ອຸທະປາທິ ຍາວະກີວັນຈະ ເມ ພິກຂະເວ ອິເມສຸ ຕະໂຕສຸ ອະລິຍະສັດເຈສຸ ເອວັນຕິປະລິວາຕັງ ທະວາທະສາກາລັງ ຍັດຖາພູຕັງ ຍານະທັດສະນັງ ອະໂຫສິ ເນວະ ຕາວາຫັງ ພິກຂະເວ ສະເທວະເກ ໂລເກ ສະມາລະເກ ສະບຣຳມະເກ ສະສະມະນະພາມະນິຍາ ປະຊາຍະ ສະເທວະມະນຸດສາຍະ ອະນຸດຕະຣັງ ສຳມາສຳໂພທິງ ອະພິສຳພຸດໂທ ປັດຈັນຍາສິງ ຍະໂຕ ຈະໂຂ ເມ ພິກຂະເວ ອິເມສຸ ຕະໂຕສຸ ອະລິຍະສັດເຈສຸ ເອວັນຕິປະລິວາຕັງ ທະວາທະສາກາລັງ ຍັດຖາພູຕັງ ຍານະທັດສະນັງ ອະໂຫສິ ອັດຖາຫັງ ພິກຂະເວ ສະເທວະເກ ໂລເກ ສະມາລະເກ ສະບຣຳມະເກ ສະສະມະນະພາມະນິຍາ ປະຊາຍະ ສະເທວະມະນຸດສາຍະ ອະນຸດຕະຣັງ ສຳມາສຳໂພທິງ ອະພິສຳພຸດໂທ ປັດຈັນຍາສິງ ຍານັນຈະ ພະນະເມທະ ສະນັງ ອຸດະປາທິ ອະໂຄ ປາເມ ວິມຸດຕິ ອະຍະມັດຕະ ສິດສາຕິ ນາຕິຕານິ ປຸນະພະໂວຕິ ອິດະມະໂວຈະ ພະຄະວາ ອັດຕະມະນາ ປັນຈະວັກ ພະຄະວະໂຕ ພາສິຕັງ ອະພິນັນທຸງ ອິມັດສະມິນຈະ ປະນະເວຍະກະລະສະມິງ ພັນຍະມາເນ ອາຍາສະມະໂຕ ໂກນທັນຍາສະ ວິລະສັງ ເວຕະມະລະ ທຳມະຈັກຂຸງ ອຸດະປາທິ ຍັງກິນຈິ ສະມຸທະຍະທຳມັງ ສັພພັນຕັງ ນິໂຣທະທຳມັນຕິ ປະວັດຕິເຕຈະ ພະຄະວະຕາ ທຳມະຈັກເກ ພູມມາເທວາ ສັດທະມະນຸດສາເວສຸງ ເອຕະ ພະຄະວະຕາ ປາຣານະສິຍັງ ອິສິປະຕະເນ ມິກະທາເຍ ອະນຸຈັກກັງ ປະວັດຕິຕັງ ອະປະຕິວັດຕິຍັງ ສະມະເນນະວາ ບຣາມະເນນະວາ ເທເວນະວາ ມາເຣນະວາ ບຣາມຸນາວາ ເກນະຈິວາ ໂລກັດສະມິນຕິ ພູມານັງ ເທວານັງ ສັດຕະວາ ຈາຕຸມະຫາລາຊິກາ ເທວາ ສັດທະມະນຸດສາເວສຸງ ຈາຕຸມະຫາລາຊິການັງ ສັດທັງ ສຸຕະວາ ຕາວະຕິງສາ ເທວາ ສັດທະມະນຸດສາເວສຸງ ຕາວະຕິງສານັງ ນັງ ສັດທັງ ສຸຕະວາ ຍາມາ ເທວາ ສັດທະມະນຸດສາເວສຸງ ຍາມານັງ ເທວານັງ ສັດທັງ ສຸຕະວາ ເທວາ ສັດທະມະນຸດສາເວສຸງ ຕຸສິຕານັງ ເທວານັງ ສັດທັງ ສຸຕະວາ ນິມມານະລະຕີ ເທວາ ສັດທະມະນຸດສາເວສຸງ ນິມມານະລະຕີນັງ ທັງ ສຸຕະວາ ປະລະນິມມິຕະວະສະວັດຕີ ເທວາ ສັດທະມະນຸດສາເວສຸງ ປະລະນິມມິຕະວະສະວັດຕີນັງ ນັງ ສັດທັງ ສຸຕະວາ ບຣາມະປະລິສັດສາ ເທວາ ສັດທະມະນຸດສາເວສຸງ ບຣາມະປະລິສັດສານັງ ເທວານັງ ສັດທັງ ສຸຕະວາ ບຣາມະປະໂລຫິຕາ ເທວາ ສັດທະມະນຸດສາເວສຸງ ບຣາມະປະໂລຫິຕານັງ ທັງ ສຸຕະວາ ມະຫາບຣາມາ ເທວາ ສັດທະມະນຸດສາເວສຸງ ມະຫາບຣາມານັງ ເທວານັງ ສັດທັງ ສຸຕະວາ ເທວາ ສັດທະມະນຸດສາເວສຸງ ປະລິດຕະພານັງ ເທວານັງ ສັດທັງ ສຸຕະວາ ອະປະມານ ເທວາ ສັດທະມະນຸດສາເວສຸງ ອະປະມານ ສັດທັງ ສຸຕະວາ ອາລາ ເທວາ ສັດທະມະນຸດສາເວສຸງ ອາປະສະລານັງ ເທວານັງ ສັດທັງ ສຸຕະວາ ສຸພາ ເທວາ ສັດທະມະນຸດສາເວສຸງ ປະເຣຕະສຸພານັງ ເທວານັງ ສັດທັງ ສຸຕະວາ ອະປະມານະສຸພາ ເທວາ ສັດທະມະນຸດສາເວສຸງ ອະປະມານະສຸພາ ວານັງ ສັດທັງ ສຸຕະວາ ສຸພະຄິມມະອາກາ ເທວາ ສັດທະມະນຸດສາເວສຸງ ສຸພະຄິມມະອາການັງ ເທວ ສຸຕະວາ ເວຫະປະລາ ເທວາ ສັດທະມະນຸດສາເວສຸງ ເວຫະປະລານັງ ເທວານັງ ສັດທັງ ສຸຕະວາ ອະເວຫາ ເທວາ ສັດທະມະນຸດສາເວສຸງ ອະເວຫານັງ ນັງ ສັດທັງ ສຸຕະວາ ອະຕັບປາ ເທວາ ສັດທະມະນຸດສາເວສຸງ ອະຕັບປານັງ ເທວານັງ ສຸທັດສາ ເທວາ ສັດທະມະນຸດສາເວສຸງ ສຸທັດສານັງ ເທວານັງ ສັດທັງ ສຸຕະວາ ສຸທັດສີ ເທວາ ສັດສາເວສຸງ ສຸທັດສີນັງ ເທວານັງ ສັດທັງ ສຸຕະວາ ອະການິທະກາ ເທວາ ສັດທະມະນຸດສາເວສຸງ ເອຕັມ ພະຄະວະຕາ ປາຣານະສິຍັງ ອິສິປະຕະເນ ມິກະທາເຍ ອະນຸ ກັງ ປະວັດຕິຕັງ ອະປະຕິວັດຕິຍັງ ສະມະເນນະວາ ບຣາມະເນນະວາ ເທເວນະວາ ບຣາມະ ໂລເກ ວາ ກັດສະມິນຕິ ອິຕິຫະ ເຕ ລັກຂະເນນະ ເຕນະ ມຸ ເຕນະ ຍາວະ ບຣຳມະໂລກາ ສະໂຕ ອະພຸຄັນສິ ອະນັນຈະ ທັດສະສະ ສີ ໂລກະທາຕຸ ສັງກຳປິ ສຳປະກຳປິ ສຳປະເວທິ ອັບປະມາໂນ ຈະ ໂອຣາໂຣ ໂອພາໂສ ໂລເກ ປາຕຸລະໂຫສິ ອະຕິກະເມວະ ເທວານັງ ເທວານຸພາວາ ອັດຖະໂຂ ພະຄະວາ ອຸທານັງ ອຸທາເນສິ ອັນຍາສິ ວັດຕະໂພ ໂກນທັນໂຍ ອັນຍາສິ ວັດຕະໂພ ໂກນທັນໂຍຕິ ອິຕິ ອິທັງ ອາຍາສະມະໂຕ ໂກນທັນຍາສະ ອັນຍາ ໂກນທັນໂຍ ທະເວວະ ນາມັງ ອະໂຫສິຕິ ສຳປະຈິດສາມິ ນາສັງສິໂມ ພົມມາ ຈະ ມະຫາເທວາ ສັບເພ ຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິເຕ ພະຫຸ ອະຕິພຸດທະ ມະຫາອຸນະໂມ ພຸດທາຍາ ວິລາ ວິລາຫິງສາ ວິລາທັດສີ ວິລາທັດສາ ວິລາອິທິໂຍ ພຸດທັດສະມະນິມາມະ ພຸດທັດສະໂສໂຫມ ສຳ ເພັງເພັງ ພາພາ ຫາຫາ ຣຶຣຶ ສຳປະຈິດສາມິ ນາສັງສິໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ພະວັນຕຸ ເມ ມະຫາປຸນໂຍ ໂພ ພະວັນຕຸ ເມ ມິເຕ ພະຫຸ ອະຕິພຸດທະ ມະຫາອຸນະໂມ ພຸດທາຍາ ວິລາທະໂຍ ວິລະໂຄນາຍັງ ວິລາຫິງສາ ວິລານາສີ ວິລາ ພຸດທັດສະມະນິມາມະ ພຸດທັດສະສະວະໂຫມ ສຳປະຕິດສາມິ ເພັງເພັງ ພາພາ ຫາຫາ ຣຶຣຶ ສຳປະຈິດສາມິ ນາສັງສິໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິເຕ ພະຫຸ ອະຕິພຸດທະ ມະຫາອຸນະໂມ ພຸດທາຍາ ວິລາທະໂຍ ວິລະໂຄນາຍັງ ວິລາ ວິລາທັດສາ ວິລາອິທິໂຍ ພຸດທັດສະມະນິມາມະ ພຸດທັດສະສະວະໂຫມ ສຳປະຕິດສາມິ ເພັງເພັງ ພາພາ ຫາຫາ ຣຶຣຶ ສຳປະຈິດສາມິ ນາສັງສິໂມ ພົມມາ ຈະ ມະຫາເທວາ ສັບເພ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິເຕ ພະຫຸ ອະຕິພຸດທະ ມະຫາອຸນະໂມ ພຸດທາຍາ ວິລາທະໂຍ ວິລະໂຄນາຍັງ ວິລາຫິງສາ ວິລານາສີ ວິລາທັດສາ ວິລາອິທິໂຍ ພຸດທັດສະມະນິ ມາມະ ພຸດທັດສະ ສະວະໂຫມ ສຳປະຕິດສາມິ ເພັງເພັງ ພາພາ ຫາຫາ ຣຶຣຶ ສຳປະຈິດສາມິ ນາສັງສິໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິເຕ ພະຫຸ ອະຕິພຸດທະ ມະຫາອຸນະໂມ ພຸດທາຍາ ວິລາທະໂຍ ວິລະໂຄນາຍັງ ວິລາຫິງສາ ວິລາທັດສີ ວິລາທັດສາ ວິລາອິທິໂຍ ພຸດທັດສະມະນິມາມະ ພຸດທັດສະສະວະໂຫມ ສຳປະຕິດສາມິ ເພັງເພັງ ພາພາ ຫາຫາ ຣຶຣຶ ສຳປະຈິດສາມິ ນາສັງສິໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິເຕ ພະຫຸ ອະຕິພຸດທະ ມະຫາອຸນະໂມ ພຸດທາຍາ ວິລາທະໂຍ ວິລະໂຄນາຍັງ ວິລາຫິງສາ ວິລາທັດສີ ວິລາທັດສາ ວິລາອິທິໂຍ ພຸດທັດສະມະນິມາມະ ພຸດທັດສະສະວະໂຫມ ສຳປະຕິດສາມິ ເພັງເພັງ ພາພາ ຫາຫາ ຣຶຣຶ ສຳປະຈິດສາມິ ນາສັງສິໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິເຕ ພະຫຸ ອະຕິພຸດທະ ມະຫາອຸ ນະໂມ ພຸດທາຍາ ວິລາທະໂຍ ວິລະໂຄນາຍັງ ວິລາຫິງສາ ວິລາທັດສີ ວິລາທັດສາ ວິລາອິທິໂຍ ພຸດທັດສະມະນິມາມະ ພຸດທັດສະສະວະໂຫມ ສຳປະຕິດສາມິ ເພັງເພັງ ພາພາ ຫາຫາ ຣຶຣຶ ສຳປະຈິດສາມິ ນາສັງສິໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິ ລາພາ ພະວັນຕຸ ເມ ມະຫາປຸນ ໂຍ ມະຫາລາໂພ ພະວັນຕຸເມ ມິເຕ ມະໂຫ ອະຕິພຸດທະ ມະຫາໂອ ນະໂມ ພຸດທາຍະ ວິລາທະໂຍ ວິລະໂກ ນາຍັງ ວິລະຫິງສາ ວິລະທະສີ ວິລະທະສາ ວິລະອິດທິໂຍ ປຸຣສະມະນິ ມະມະ ປຸຣສະສະວະໂຫ ສຳປະຕິສາມິ ເພັງເພັງ ພາພາ ອາອາ ລືລື ສຳປະຕິສາມິ ຕາສັງສີໂມ ພົມມາ ຈະມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ມະໂຫ ອະຕິພຸດທະ ມະຫາໂອ ນະໂມ ພຸດທາຍະ ວິລາທະໂຍ ວິລະໂກ ນາຍັງ ວິລະຫິງສາ ວິລະທະສີ ວິລະທະສາ ວິລະອິດທິໂຍ ປຸຣສະມະນິ ມະມະ ປຸຣສະສະວະໂຫ ສຳປະຕິສາມິ ເພັງເພັງ ພາພາ ອາອາ ລືລື ສຳປະຕິສາມິ ນາສັງສີໂມ ພົມມາ ຈະມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ມະໂຫ ອະຕິພຸດທະ ມະຫາໂອ ນະໂມ ພຸດທາຍະ ວິລາທະໂຍ ວິລະໂກ ນາຍັງ ວິລະຫິງສາ ວິລະທະສີ ວິລະ ທະສາ ວິລະອິດທິໂຍ ປຸຣສະມະນິ ມະມະ ປຸຣສະສະວະໂຫ ສຳປະຕິສາມິ ເພັງເພັງ ພາພາ ອາອາ ລືລື ສຳປະຕິສາມິ ນາສັງສີໂມ ພົມມາ ຈະມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ມະໂຫ ອະຕິພຸດທະ ມະຫາໂອ ນະໂມ ພຸດທາຍະ ວິລາທະໂຍ ວິລະໂກ ນາຍັງ ວິລະຫິງສາ ວິລະທະສີ ວິລະທະສາ ວິລະອິດທິໂຍ ປຸຣສະມະນິ ມະມະ ປຸຣສະສະວະໂຫ ສຳປະຕິສາມິ ເພັງເພັງ ພາພາ ອາອາ ລືລື ອິຕິປິໂສ ວິເສເສຫິ ອິເສເສ ພຸດທະນາເມຫິ ອິເມນະ ພຸດທະຕາໂສຫິ ອິໂສຕັງ ພຸດທະປີຕິ ອິ ອິຕິປິໂສ ວິເສເສຫິ ອິເສເສ ພຸດທະນາເມຫິ ອິເມນະ ອິໂສຕັງ ພຸດທະປີຕິ ອິ ອິຕິປິໂສ ວິເສເສຫິ ອິເສເສ ພຸດທະນາ ເມຫິ ອິເມນະ ພຸດທະຕາໂສຫິ ອິໂສຕັງ ພຸດທະປີຕິ ອິ ອິຕິປິໂສ ວິເສເສຫິ ອິເສເສ ພຸດທະນາເມຫິ ອິເມນະ ພຸດທະຕາໂສຫິ ອິໂສຕັງ ພຸດທະປີຕິ ອິ ອິຕິປິໂສ ວິເສເສຫິ ອິເສເສ ພຸດທະນາເມຫິ ອິເມນະ ພຸດທະຕາໂສຫິ ອິໂສຕັງ ພຸດທະປີຕິ ອິ ອິຕິປິໂສ ວິເສເສຫິ ອິເສເສ ພຸດທະນາເມຫິ ອິເມນະ ພຸດທະຕາໂສຫິ ອິໂສຕັງ ພຸດທະປີຕິ ອິ ກາຍະ ວາຈາ ຈິດຕັງ ອະຫັງ ວັນທານາຄາທິບໍ ດີ ອົງດຳແສນສິລິ ຈັນດານາກາລະວິສຸດທິເທວາ ປູເຈມິ ເມຕັນຈະ ມະຫາລາໂພ ປິໂຍ ນາຄາກັນທະປະລິດຕັງ ກາຍະ ວາຈາ ຈິດຕັງ ອະຫັງ ວັນທານາຄາທິບໍດີ ອົງດຳແສນສິລິ ຈັນດານາກາລະວິສຸດທິເທວາ ປູເຈມິ ເມຕັນຈະ ມະຫາລາໂພ ປິໂຍ ນາຄາກັນທະປະລິດຕັງ ກາຍະ ວາຈາ ຈິດຕັງ ອະຫັງ ວັນທານາຄາທິບໍດີ ອົງດຳແສນສິລິ ຈັນດານາກາລະວິສຸດທິເທວາ ປູເຈມິ ເມຕັນຈະ ມະຫາລາໂພ ປິໂຍ ນາຄາກັນທະປະລິດຕັງ ຍັນທຸນນິມິດຕັງ ອະວະມັງຄະລັນຈະ ໂຍ ຈະມານະໂພ ສະກຸນະສະ ສະໂຕ ປາປະກະໂຫ ທຸສະປິນັງ ອະຄັນຕັງ ພຸດທານຸພາເວນະ ເວນະສະເມນໂຕ ຍັນ ທຸນນິມິດຕັງ ອະວະມັງຄະລັນຈະ ໂຍ ຈະມານະໂພ ສະກຸນະສະ ສະໂຕ ປາປະກະໂຫ ທຸສະປິນັງ ອະຄັນຕັງ ທຳມານຸພາເວນະ ວິນາສະເມນໂຕ ຍັນທຸນນິມິດຕັງ ອະວະມັງຄະລັນຈະ ໂຍ ຈະມານະໂພ ສະກຸນະສະ ສະໂຕ ປາປະກະໂຫ ທຸສະປິນັງ ອະຄັນຕັງ ສັງຄານຸພາເວນະ ວິນາສະເມນຕຸ ເຕ ກະລະນີຍະມັດຕະກຸສະເລນະ ຍັນຕະສັນຕັງ ປະທັງ ອະພິສະເມຕະ ສະໂກ ໂສຈະສຸ ໂສຈະສຸ ວາໂຈຈະສະມຸໂຕ ອະນະຕິມານີ ສັນຕຸສະໂກຈະສຸ ພະໂລຈະ ອັບປະກິໂຈຈະ ສະລະຫຸກະວຸດຕິ ສັນຕິນທະຣິໂຍຈະ ນິ ປາໂກຈະ ອັບປະກັບໂປ ກຸເລສຸການຸໂນ ໂນນະ ຈະ ພຸດທັງ ທຳມັງ ຈາເລ ກິນຈິ ເຍນະ ວິນຍູ ປະເຣ ອຸປະວັດເທຍຸ ສຸຂີໂນ ວະ ເຂມິໂນ ໂຫນຕຸ ສັບເພ ສັດຕາ ພະວັນຕຸ ສຸຂີຕາ ຕາ ເຈ ກິນຈິ ປະນະ ພູຕາຕິ ຕັດສະ ວັດ ທະວາລະວະ ອະນະວະ ເສສາທິກະວະເຍ ມະຫັນຕາ ວະ ມັດສິມາ ລາຊະກາ ອະນຸກະຕຸລາ ທິຕາວະ ເຍຈະ ອະທິຕາ ເຍຈະ ທຸເລ ວະສັນຕິ ອະວິທຸເລ ພູຕາວະ ສຳພະເວສີວະ ສັບເພ ສັດຕາ ພະວັນຕຸ ສຸຂີຕາ ຕານະ ປະໂລ ປະລັງ ນິ ຄູເປ ຕານາຕິ ມັນເຍ ຕາ ກັດຖາ ທິນັງ ກິນຈິ ພະຍາໂຣສະນາ ປະຕິກາສະນາ ນາຍາຍາຍາ ຈາ ທຸກຂານິໄສຍາ ມາ ຕາຍາຕານິຍັງ ພຸດທັງ ອາຍຸສາ ເອກະພຸດທະມະນຸລັກເຂ ເອວັມປິ ສັບໂພ ເຕ ເຕສຸມະ ນາ ສຳພະວະເຍ ອະປະລິມານັງ ເມດຕັນຈະ ສັບພະໂລກັດສະມິງ ມານາ ສຳພະວະເຍ ອະປະລິມານັງ ອຸທັງ ອະໂທຈະ ຕິລິນັນຈະ ອະສຳປະທັງ ອະເວຣັງ ອະສຳປະທັງ ທິທັນຈະຣັງ ນິສິໂນ ວາ ໄສຍະໂນ ວາ ຍາວະ ຕັດສະມິງ ກະຕະມິນໂທ ເອຕັສສັນຕິງ ອະຕິໄຕຍະ ບຣະມະເມຕັງ ວິຫາຣັງ ອິທັມມະ ອຸລິຕິນຈະ ອະນຸປະຄະມະ ສິລະວະທັດສະເນນະ ສຳປັນໂນ ກາເມສຸ ວິໄນນະ ເຂດຕັງ ນາເຣສັນຕຸ ກັບປະສະຍັງ ປຸຣານີຕິ ຕິກະລະນີຍະ ເມດຕະສຸດຕັງ ສັບເພ ສັດຕາ ສັດຕາ ໂຫນຕຸ ອະເວລາ ສຸຂະຊີວິໂນ ຂໍໃຫ້ສັດທັງຫຼາຍ ຈົ່ງເປັນຜູ້ບໍ່ມີເວນຕໍ່ກັນແລະກັນ ຈົ່ງ ເປັນຜູ້ ດຳລົງຊີບຢູ່ເປັນສຸກທຸກເມື່ອເທີນ ກະຕັງ ປຸນຍັງ ປະລັງ ມະຍັງ ສັບເພ ພາຄີ ພະວັນຕຸ ເຕ ຂໍໃຫ້ສັດທັງສິ້ນນັ້ນ ຈົ່ງເປັນຜູ້ມີສ່ວນໄດ້ສະເຫວີຍຜົນບຸນ ອັນທີ່ຂ້າພະເຈົ້າໄດ້ບຳເພັນ ແລ້ວນັ້ນເທີ ນ. ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ ສຸປະຕິປັນໂນ ພະຄະວະ ໂຕ ສາວະກະສັງໂຄ ສັງຄັງ ນະມາມິ ສາທຸ. ຂໍໃຫ້ເຈົ້າພາບເຈົ້າສັດທາເສົາສາລາ ຂໍໃຫ້ມີຄວາມສຸກຄວາມຈະເລີນ. ຕອນນີ້ໄດ້ 10 ກວ່າເສົາແລ້ວ ຍັງຂາດອີກປະມານສີ່ເສົາ. ຂໍໃຫ້ເຈົ້າພາບເຈົ້າສັດທາ ມີຄວາມສຸກຄວາມຈະເລີນ ໃຫ້ໝັ້ນໃຫ້ແກ່ນ ໃຫ້ເຮັງໃຫ້ລວຍໃຫ້ປັງ. ເອົາ ໂຈດຕຽມກາບ ອັນນີ້ ໜຶ່ງ ສອງ ສາມ. ຍັງສີ່ເສົາສຸດທ້າຍເນາະ ສີ່ຕົ້ນ ເສົາສີ່ຕົ້ນ. ອ້າວ ຕຽມ ແມ່ອອກ ພໍ່ອອກ ຕຽມກາບ ໜຶ່ງ ສອງ ສາມ. ຕຽມຕັ້ງຈິດຕັ້ງໃຈຮັບພອນເດີ. ສັບພີຕິໂຍ ວິວັດຊັນຕຸ ສັບພະໂລໂຄ ວິນັດສັນຕຸ ມາເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປັດຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ຍາດນ້ຳ ອິມິນາ ປຸນຍະກັມເມນະ ອຸປັດຊາຍາ ຄຸ ໂນຕະລາ ຈະ ອະລິໂຍ ປະກາລາ ຈະ ມາຕາປິຕາ ຈະ ຍາຕະກາ ປິຍະມາມະ ສຸລິໂຍ ຈັນຕິມາລາ ຈະ ກຸນະວັນຕະ ນະລາປິ ຈະ ພົມມາມາລາ ຈະ ອິນດາ ຈະຕຸໂລກະປາລາ ຈະ ເທວະຕາ ຍະໂມ ເມຕາ ມະນຸດສາ ຈະ ມະສັດຕາ ເວລິກາປິ ຈະ ສັບເພ ສັດຕາ ສຸຂີ ໂຫນຕຸ ປຸນຍານິ ປະກະຕານິ ເມ ສຸຂັງ ຈະ ຕິວິທັງ ເທນຕຸ ຂິບປັງ ປາເປທະໂວ ມາຕັງ ອິມິນາ ປຸນຍະກັມເມນະ ອິມິນາ ອຸດຕິເສນະ ຈະ ຂິບປະຫັງ ສຸລະເພ ເຈວະ ຕະນຸປະທານະເສທະນັງ ເຍ ສັນຕາ ເຍ ຫິນາ ທຳມາ ຍາວະ ນິບບານະໂຕ ມະມັງ ນາສັນຕຸ ສັບພະທາ ເຍວະ ຍັດສະສະໂຕ ພະເວ ໂອໂສ ຈິດຕັງ ສະຕິປັນຍາ ສັນຕິໂຄ ວິລິຍະມິນາ ມາລາ ລະພັນຕຸ ໂລກັດສັງ ຈະຕຸນຈະ ວິລິເຍສຸ ເມ ພຸດທາທິປະວະໂຣ ນາໂຖ ທຳໂມ ນາໂຖ ວະລຸດຕະໂມ ນາໂຖ ປັດເຈກະພຸດໂທ ຈະ ສັງໂຄ ນາໂຖ ຕະໂລ ມະມັງ ເຕໂສ ທຳມານຸພາ ເວນະ ມະໂລກັດສະ ລະພັນຕຸ ມາ ທຸກຂະປັດຕາ ຈະ ນິທຸກຂາ ພະຍາປັດຕາ ຈະ ນິພະຍາ ໂສກະປັດຕາ ຈະ ນິໂສກາ ໂຫນຕຸ ສັບເພປິ ປານິໂນ ເອຕະວະຕາ ຈະ ອັນເນຫິ ສຳປະຕັງ ປຸນຍັງ ສຳພະລັງ ສັບເພ ເທວາ ອະນຸໂມທັນຕຸ ເມດຕາ ກະລຸນາ ມຸຕຸຕາ ອຸເປກຂາ ສັບເພ ສັດຕາ ສຸຂິຕາ ໂຫນຕຸ ສັບເພ ສັດຕາ ໂຫນຕຸ ສັບເພ ສັດຕາ ພະຍາປັດຊາ ໂຫນຕຸ ສັບເພ ສັດຕາ ອະນີກາ ໂຫນຕຸ ສັບເພ ສັດຕາ ສຸຂີ ອັດຕະນັງ ປະລິຫາຣັນຕຸ ສຸຂີ ສຸຂີ ສາທຸ ເຮັງໆ ລວຍໆ ປັງໆ ເວົ້າແລ້ວ ຖ້າບໍ່ໄດ້ມີເຈົ້າພາບເສົານີ້ແມ່ນບໍ່ຢຸດ. ອະນຸໂມທະນາບຸນກັບແມ່ແມວ ຮັບເປັນເຈົ້າພາບເສົາຕົ້ນໜຶ່ງເນາະ ຮັບແລ້ວ ຍັງອີກສາມເສົາສຸດທ້າຍແນ່ ໄດ້ອີກແລ້ວມາຕົ້ນໜຶ່ງ ອີກສາມເສົາສຸດທ້າຍ ໂອ້ ສາທຸ ສາທຸ ໄດ້ຕົ້ນໜຶ່ງລະ ອະນຸໂມທະນາບຸນກັບແມ່ແມວເດີ ແມ່ແມວກໍຕົ້ນໜຶ່ງເນາະ ແມ່ໂມກໍຕົ້ນໜຶ່ງ ຍາດຕິທຳຍາດໂຍມຜູ້ມີຈິດສັດທາ ໄດ້ຮັບເປັນເຈົ້າພາບເຈົ້າສັດທາເສົາເນາະ ເສົາສາລາ ສ້າງສາລາ ເອົາ ຂໍອະນຸໂມທະນາບຸນນຳເດີ ຂໍອະນຸໂມທະນາບຸນນຳໂຍມພໍ່ໂຍມແມ່ໂຍມພີ່ ຍາດໂຍມທຸກຄົນທຸກທ່ານ ສາລາ ເພາະວ່າເວລາຝົນຕົກມາ ຫຼືວ່າເວລາພະອາຈານຮັບຍາດໂຍມ ຫຼືວ່າເວລານັ່ງສະມາທິພາວະນາ ກໍຊິໄດ້ນັ່ງໃນສາລາບ່ອນນີ້ເນາະ. ກໍອອກຕົນຍາດໂຍມຜູ້ມີຈິດສັດທາ ສາມຕົ້ນສຸດທ້າຍເນາະ ຕອນນີ້ຍັງສາມຕົ້ນສຸດທ້າຍ ເສົາລະເທົ່າໃດ? ເສົາລະ 25,000 ຖ້າເປັນເງິນກີບກໍເສົາລະ 15 ລ້ານກີບເນາະ. ຕອນນີ້ຍັງສາມເຈົ້າພາບສຸດທ້າຍ ໂຍມພໍ່ໂຍມແມ່ໂຍມພີ່ຜູ້ໃດຢາກຮັບເປັນເຈົ້າພາບວ່າ ໂອ້ ອາຈານ ອາຈານ ຂ້ານ້ອຍກໍຂໍຮັບເປັນເຈົ້າພາບຕົ້ນໜຶ່ງເດີ ກໍສາມາດຮັບເປັນເຈົ້າພາບໄດ້. ໄອ້ຈົວໄປນັ່ງສະມາທິເດີ ມື້ນີ້ເດີ ໄປນັ່ງສະມາທິ 2 ຊົ່ວໂມງ ນັ່ງສະມາທິແຜ່ເມດຕາໃຫ້ເຈົ້າພາບເຈົ້າສັດທາເສົາໄດ້. ຈະເລີນພອນເນາະ ໂຍມພໍ່ໂຍມແມ່ໂຍມພີ່ ດຽວຕອນນີ້ກໍໄດ້ເຈົ້າພາບເຈົ້າສັດທາເພີ່ມມາອີກເສົາໜຶ່ງ ໂອ້ ຍັງອີກສາມຕົ້ນສຸດທ້າຍ ລອງເບິ່ງດູກ່ອນປິດໄລນີ້ ຊິມີເຈົ້າພາບເຈົ້າສັດທາຈັກຕົ້ນອີກບໍ່ເນາະ. ກວາດໆ ກັນແມ່ລະ ເອົາອອກກັນແມ່ໃບໄມ້ ສາທຸ ສາທຸ ເບິ່ງກ່ອນ ເສົາລະເທົ່າໃດ? ເສົາຕົ້ນລະ 25,000 ເນາະ ໂຍມພໍ່ໂຍມແມ່ໂຍມພີ່ ໂອ້ ຊ່ວງນີ້ເງິນກໍຫາຍາກໆ ເນາະ ແລ້ວກໍອອກຕົນຍາດໂຍມກໍຊ່ວຍພະອາຈານກໍຫຼາຍຕົ້ນສົມຄວນ ຫຼືວ່າໂຍມພໍ່ໂຍມແມ່ໂຍມພີ່ ໂອ້ ເດໆໆ ສາທຸ ສາທຸ ອະນຸໂມທະນາບຸນກັບອອກຕົນຍາດໂຍມທີ່ມີຈິດສັດທາເນາະ ຮັບເປັນເຈົ້າພາບຊ່ວຍພະອາຈານເນາະ ສ້າງເສົາສາລາ ເຮົາອາດຈະບໍ່ໄດ້ມາສວດມົນດອກ ແຕ່ເຮົາສາມາດຮັບເປັນເຈົ້າພາບໄດ້ ກໍສ່ຳກັບເຮົາມາສວດນະ ກໍໄດ້ເບິ່ງພະອາຈານສວດມົນ ເບິ່ງພະອາຈານໄລຟ໌ສົດ ເບິ່ງພະອາຈານບັນຍາຍທຳມະ ກໍໄດ້ເປັນບຸນເປັນກຸສົນຄືກັນ. ບາງທີເຮົາກໍອາດຈະໄປບໍ່ຮອດຈອດບໍ່ເຖິງ ເພາະວ່າມັນຢູ່ພຸ້ນ ບາງຄົນກໍຢູ່ໄທ ບາງຄົນກໍຢູ່ຕ່າງຄອກຕ່າງແຂວງ ບາງຄົນກໍຢູ່ໃຕ້ຢູ່ເໜືອເນາະ. ສາທຸ ສາທຸ ອະນຸໂມທະນາບຸນນຳກັນເດີ ທີ່ຮັບເປັນເຈົ້າພາບເສົາແຕ່ລະຕົ້ນ ແຕ່ລະຕົ້ນ ເສົາກໍພະອາຈານເຮັດງາມໆ ເຮັດສາລາ ກໍຊິມີ ດຽວພຸ້ນລະ ບັດແລ້ວພຸ້ນລະ ຈັ່ງໃຫ້ໂຍມພໍ່ໂຍມແມ່ໄດ້ເບິ່ງໄດ້ເຫັນເນາະ. ບັດແລ້ວບັດສຳເລັດພຸ້ນລະ ໂຍມພໍ່ໂຍມແມ່ໂຍມພີ່ໄດ້ມາເບິ່ງມາເຫັນ ໂອ້ ຄັກງາມ ເປັນສາລາແບບຊົງລາວ ເປັນສາລາແບບຊົງຫຼວງພະບາງ ກໍເຮັດງາມໆ ໃຫ້ໂຍມພໍ່ໂຍມແມ່ ເວລາມານັ່ງສະມາທິ ເວລາມາສວດມົນ ເວລາມາເດີນຈົງກົມ ເວລາມາໄຫວ້ພະໄຫວ້ເຈົ້າ ກໍຊິເຫັນສາລາງາມໆ ນະໃດ໋. ເພາະສະນັ້ນແລ້ວ ໂຍມພໍ່ໂຍມແມ່ໂຍມພີ່ຜູ້ໃດຢາກເປັນເຈົ້າພາບ ຢາກເປັນເຈົ້າສັດທາ ກໍເປັນເຈົ້າພາບໄດ້ ເປັນເຈົ້າສັດທາໄດ້ເນາະ. ສາທຸເດີ ພະອາຈານຂໍອະນຸຍາດປິດໄລຟ໌ເທົ່ານີ້ລະເນາະ. ຍັງອີກສາມເຈົ້າພາບເດີ ຍັງອີກສາມຕົ້ນສຸດທ້າຍ. ສາທຸ ສາທຸ ພຸດໂທ ທຳໂມ ສັງໂຄ ນອນຫຼັບຝັນດີ ໂຊກດີ ລ່ຳລວຍເດີ ລວຍບຸນ ລວຍວາສະໜາ ລວຍບຸນ ລວຍບາລະມີ ໃຫ້ເປັນເສດຖີ ຫາເງິນຫາທອງໝານໆ ໃຫ້ຄົນເອົາເງິນມາໃຊ້ໜີ້ໄດ້ ຈະໄດ້ມາຮັບເປັນເຈົ້າພາບເຈົ້າ ໄດ້ມາຮັບເປັນເຈົ້າພາບເຈົ້າສັດທານຳພະອາຈານເນາະ. ພະອາຈານຂໍອະນຸຍາດປິດໄລຟ໌ກ່ອນນີ້ ຈະເລີນພອນ.